ຈົ້າພາບໄດ້ກະກຽມມາ ຈະມີການຮ້ອງເພງສາລະວັນເກມ, ລຳສາລະວັນຂອບໃຈທຸກທ່ານ, ຮ້ອງເພງຈາກໃຈເຈົ້າພາບ ແລະ ການສະແດງຈາກນັກຮ້ອງຮັບເຊີນ. ມື້ນີ້ກໍມີຍຸດສາລະວັນເນາະ ມາສ້າງສີສັນ ສ້າງບັນຍາກາດ ຖືວ່າເປັນນັກຮ້ອງທີ່ມີຊື່ສຽງຜູ້ໜຶ່ງຂອງແຂວງສາລະວັນ. ພວກເຮົານຳທ່ານຜູ້ຊົມໄປຊົມບັນຍາກາດຢູ່ສະໜາມ ແລ້ວກໍຮັບຟັງສຽງເພງນຳກັນ. ກັນໄປ ແຕ່ມາຕອນນີ້ເຈົ້າພາກັນມາປ່ຽນໃຈ ຢາກມາເປັນກໍຄືເກົ່າ ຍ່າງເຂົ້າມາແລ້ວໂອບກອດ ໃຈຂອງອ້າຍສັ່ນກໍຍ້ອນມັນຍັງຮັກເຈົ້າຫຼາຍ ແຕ່ມັນກໍຄືຊິເປັນໄປບໍ່ໄດ້ ຍ້ອນວ່າໃນຕອນນີ້ອ້າຍກໍມີຄົນຮັກຂອງອ້າຍຢູ່ແລ້ວເດີນ້ອງແກ້ວ ປັບບໍ່ໄດ້ແລ້ວ ຂໍໂທດອີ່ຫຼີ. ຕອນທີ່ມີອ້າຍເຈົ້າພາກັນໄປເລືອກມັນ ເປັນຫຍັງຄືບໍ່ໃສ່ໃຈຕອນທີ່ເຮົານັ້ນມີກັນ ປ່ອຍໃຫ້ອ້າຍນ້ຳຕາໄຫຼ ແລະເຈົ້າກໍໄປກັບເຂົາ. ຕອນມື້ທີ່ເຈົ້າໄປ ເຊືອກໃຫຍ່ໆອ້າຍຜູກຈອງ ກໍຍັງດຶງເຈົ້າບໍ່ໄດ້ ຍ້ອນເບິດໃຈແລ້ວເດ້ນ້ອງ ອ້າຍກໍໄດ້ແຄ່ຫຼຽວມອງ ເບິ່ງນ້ອງໄປເປັນຂອງຄົນ ສຸດຊິກ້ຳກືນ ນ້ຳມັນບືນອອກທາງຕາ ກັ້ນບໍ່ໄດ້ແລ້ວນາ ເພື່ອນນ້ຳຕາທີ່ຊມນອງ ພາເຂົາເຂົ້າມາທຸບມາຍອງ ຟ້າມັນສັ່ນດັນບໍ່ຢູ່ ຢູ່ບໍ່ໄຫວກໍຕ້ອງຍອມ ແຟນເກົ່າທີ່ເລີກລາດອກກັນໄປ ແຕ່ມາຕອນນີ້ເຈົ້າພາກັນມາປ່ຽນໃຈ ຢາກມາເປັນດອກຄືເກົ່າ ຍ່າງເຂົ້າມາແລ້ວໂອບກອດ ໃຈຂອງອ້າຍສັ່ນກໍຍ້ອນມັນຍັງຮັກເຈົ້າຫຼາຍ ແຕ່ມັນກໍຄືຊິເປັນໄປບໍ່ໄດ້ ຍ້ອນວ່າໃນຕອນນີ້ອ້າຍກໍມີຄົນຮັກຂອງອ້າຍຢູ່ແລ້ວເດີນ້ອງແກ້ວ ປັບບໍ່ໄດ້ແລ້ວ ຂໍໂທດອີ່ຫຼີ. Yeah, ATL 73, oh no, yeah. ໂອ້ຍ ຕອນທີ່ອ້າຍຍັງຮັກເຈົ້ານັ້ນກັບບໍ່ສົນໃຈ ຄົນທີ່ເຈົ້າວ່າຮັກເປັນຫຍັງຕອນນີ້ຄືເສຍໃຈ ເຈົ້າບໍ່ຕ້ອງມາທັກ ມັນຄົງຈະກັບໄປບໍ່ໄດ້ ຕອນທີ່ອ້າຍເບິດຮັກ ແຕ່ເຈົ້າພັດກັບມາສົນໃຈ ຕອນທີ່ເຮົາມີກັນ ຕົວເຈົ້ານັ້ນນາບໍ່ເຄີຍແລ ວ່າຖືກເຂົານັ້ນຖິ້ມມາ ແລະຕອນນີ້ນັ້ນຄືຜັນແປ ເມື່ອກ່ອນທີ່ເຮົາຄົບກັນ ຂໍບອກໄດ້ເລີຍອ້າຍຮັກແທ້ ອ້າຍຄິດໄດ້ເລີຍຕອນນັ້ນ ຄົນທີ່ຮັກຈິງກໍຄືແມ່ ເຈົ້າບໍ່ຕ້ອງມາບອກວ່າຮັກ ວ່າຫຶງ ວ່າຫ່ວງໃນຕອນນີ້ ເມື່ອກ່ອນທີ່ເຮົາຍັງຮັກ ໃຊ່ວ່າຊິດູແລກັນດີ ຕົວຂ້ອຍນັ້ນເລີກກັບເຈົ້າ ເວລາກໍຜ່ານໄປເປັນປີ ມື້ນີ້ເຈົ້າທຳເປັນຮັກ ແລະຢາກຈະກັບມາຄືນດີ. ສິ່ງທີ່ເຈົ້າທຳນັ້ນມັນເອີ້ນວ່າເຟກ ຄົນທີ່ເຈົ້າໄປໃຊ່ວ່າຕົງສະເປັກ ແຕ່ເປັນຫຍັງມາຕອນນີ້ເຈົ້າຄື try to make and make me cry ຕອນນັ້ນອ້າຍມັນກໍຄົງເປັນຄວາຍ ແລະອ້າຍຈຳເປັນຄົງຕ້ອງປ່ອຍເຈົ້າໄປ ເຈົ້ານັ້ນໄປກັບເຂົາ ຄົນທີ່ເຈົ້າເລືອກ. ຕອນນັ້ນອ້າຍຮັກ ຕອນນັ້ນອ້າຍຫຼົງ ສຸດທ້າຍອ້າຍພັດເປັນຄົນທີ່ເຈົ້າບໍ່ເຄີຍຫົວຊາ ທຸ່ມເທໃຫ້ເຈົ້າປານນັ້ນ ແຕ່ເຈົ້າບໍ່ເຄີຍເຫັນຄ່າ ບໍ່ເຄີຍຢູ່ໃນສາຍຕາຂອງເຈົ້າເລີຍແມ່ນບໍ່? ມີແຄ່ພຽງຮັກ ເຈົ້າບອກມັນບໍ່ພໍ. ໂອ້ ໂອ້ລະນໍ ໂອ້ລະນໍ ລາເອີຍ ໂອ້ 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 ແຟນເກົ່າທີ່ເລີກລາດອກກັນໄປ ແຕ່ມາຕອນນີ້ເຈົ້າພັດດັນມາປ່ຽນໃຈ ຢາກມາເປັນກໍຄືເກົ່າ ຍ່າງເຂົ້າມາແລ້ວໂອບກອດ ໃຈຂອງອ້າຍສັ່ນກໍຍ້ອນມັນຍັງຮັກເຈົ້າຫຼາຍ. ະແມ່ນເຂົາຢືນເຫງົາ ລະແມ່ນອ້າຍ. ໂອ້ຍ ເປັນຕາເຫຼືອໃຈ ນ້ຳຕາມັນຕົກໃນ ສົມໃຈເຈົ້າແລ້ວບໍ່? ເມື່ອກ່ອນເຈົ້າເປັນຄົນແສນຊື່ ແຕ່ມາມື້ນີ້ບໍ່ຄືເກົ່າແລ້ວນໍ. ເຈົ້າເຮັດນ້ຳຕາອ້າຍຄໍ ມາໂພດແທ້ນໍແມ່ອໍລະດີ. ໂອ້ ໂອ້ ເຫຼືອແຕ່ຊາກຄວາມຮັກນາວນາ ຍັງເຫັນແຕ່ພາບວັນເກົ່າ ໝ່ອງຢູ່ໝ່ອງເຊົາທີ່ເຮົາເຄີຍນອນ. ຍັງຈຳໄດ້ດີຄວາມຮັກຂອງເຮົາໃນວັນວານ ແລະຕໍ່ຈາກນີ້ມັນຄົງຕ້ອງກາຍເປັນນິທານ. ບໍ່ໄດ້ຢູ່ນຳກັນ ຕົວເຈົ້ານັ້ນກໍບອກວ່າມີແຕ່ລຳຄານ ເຈົ້າທໍລະມານ ເຈົ້າທໍລະມານ. ອ້າຍເປັນແຄ່ຂອງເກົ່າ ຊິເອົາອີ່ຫຍັງໄປສູ້ກັບເຂົາ? ເຫຼືອແຕ່ໃຈເນົ່າໆ ທີ່ເຈົ້ານັ້ນຖິ້ມເອົາໄວ້ໃຫ້ກັນ. ພໍມີແຕ່ເປັນຫຍັງນ້ອງຄົນດີ ຈຶ່ງຢາກໜີໄກ ຫາກຄວາມກຳລັງດີ ແຕ່ມາມື້ນີ້ນ້ອງຄົນດີ ພັດຢາກປ່ຽນໃຈຈາກກັນໄປແລ້ວ ຈາກໄປແລ້ວ. ຢືນໜຶ່ງລະແມ່ນເຂົາ ຢືນເຫງົາລະແມ່ນອ້າຍ. ໂອ້ຍ ເປັນຕາເຫຼືອໃຈ ນ້ຳຕາມັນຕົກໃນ ສົມໃຈເຈົ້າແລ້ວບໍ່? ເມື່ອກ່ອນເຈົ້າເປັນຄົນແສນຊື່ ແຕ່ມາມື້ນີ້ບໍ່ຄືເກົ່າແລ້ວນໍ. ເຈົ້າເຮັດນ້ຳຕາອ້າຍຄໍ ມາໂພດແທ້ນໍແມ່ອໍລະດີ. ຍັງຈຳໄດ້ດີຄວາມຮັກຂອງເຮົາໃນວັນວານ ແລະຕໍ່ຈາກນີ້ມັນກໍຄົງຕ້ອງກາຍເປັນນິທານ. ບໍ່ໄດ້ຢູ່ນຳກັນ ຕົວເຈົ້ານັ້ນມາບອກວ່າເຈົ້ານັ້ນລຳຄານ ເຈົ້າທໍລະມານ ເຈົ້າທໍລະມານ. ອ້າຍເປັນແຄ່ຂອງເກົ່າ ຊິເອົາອີ່ຫຍັງໄປສູ້ກັບເຂົາ? ເຫຼືອແຕ່ໃຈເນົ່າໆ ທີ່ເຈົ້ານັ້ນຖິ້ມເອົາໄວ້ໃຫ້ກັນ. ພໍມີແຕ່ເປັນຫຍັງນ້ອງຄົນດີ ຈຶ່ງຢາກໜີໄກ ຫາກເຂົາກຳລັງດີ ແຕ່ມາມື້ນີ້ນ້ອງຄົນດີ ຈຶ່ງຢາກປ່ຽນໃຈ ຢາກກັນໄປແລ້ວ ຈາກໄປແລ້ວ ຈາກໄປແລ້ວ. ຢືນໜຶ່ງລະແມ່ນເຂົາ ຢືນເຫງົາລະແມ່ນອ້າຍ. ໂອ້ຍ ເປັນຕາເຫຼືອໃຈ ນ້ຳຕາມັນຕົກໃນ ສົມໃຈເຈົ້າແລ້ວບໍ່? ເມື່ອກ່ອນເຈົ້າເປັນຄົນແສນຊື່ ແຕ່ມາມື້ນີ້ບໍ່ຄືເກົ່າແລ້ວນໍ. ເຈົ້າເຮັດນ້ຳຕາອ້າຍຄໍ ມາໂພດແທ້ນໍແມ່ອໍລະດີ. ຢືນໜຶ່ງລະແມ່ນເຂົາ ຢືນເຫງົາລະແມ່ນອ້າຍ. ໂອ້ຍ ເປັນຕາເຫຼືອໃຈ ນ້ຳຕາມັນຕົກໃນ ສົມໃຈເຈົ້າແລ້ວບໍ່? ເມື່ອກ່ອນເຈົ້າເປັນຄົນແສນຊື່ ແຕ່ມາມື້ນີ້ບໍ່ຄືເກົ່າແລ້ວນໍ. ເຈົ້າເຮັດນ້ຳຕາອ້າຍຄໍ ມາໂພດແທ້ນໍແມ່ອໍລະດີ. ສາມັກຄີເປັນມິດຕໍ່ກັນພັນກ່ຽວ ຜູ້ທີ່ເສຍກໍໃຫ້ກ່ຽວ ຝຶກຝົນຕົນຂຶ້ນໃໝ່ເອົາເດີ ຜູ້ທີ່ໄດ້ຮັກສາມູນເຊື້ອໄວ້ ພາຍໜ້າຈຶ່ງແຂ່ງຂັນ ແຂ່ງຂັນອີກເນາະ ຄົນງາມໆເອີຍ. ໂອ້ຍ ໂອ້ ໂອ້ນໍ ຜົນສຳເລັດຮອບດ້ານໃນງານແຂ່ງກິລາມັດທະຍົມສຶກສາທົ່ວປະເທດ ຄັ້ງທີ 7 ສຳເລັດຈົບງາມລ້ຳ ຍ້ອນການນຳຫຼາຍຂັ້ນ ທັງກະຊວງ ທັງແຂວງ ຢູ່ແຮງເອົາໃຈໃສ່ເດ້ນໍ ຈັ່ງວ່າທຸ່ມເທທັງກາຍໃຈ ລົງໃກ້ຊິດຊຸກຍູ້ ເຮັນຮູ້ທຸກໆອັນ ທຸກອັນນາ ຄົນຟັງເອີຍ. ໂອ້ນໍ ຄະນະນັກກິລາທຸກເຂດແຂວງກໍມຸ່ງໝັ້ນມາຮ່ວມຊິງໄຊ ໃກ້ຫຼືໄກບໍ່ສຳຄັນ ທ່ວງທັນເວລາພ້ອມ ຄຳເອີຍ ທຸກຄົນຍິນດີນ້ອມກະຕິກາທຸກຢ່າງເດ້ນໍ ຈັ່ງວ່າບໍ່ແບ່ງແຍກແຕກມ້າງ ສັນສ້າງແຂ່ງກິລາ ກິລາເດ້ ຄົນງາມໆເອີຍ. ໂອ້ຍ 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 ໂອ້ນໍ ຍ້ອນປະຊາທົ່ວໜ້າທ້ອງຖິ່ນສາລະວັນເຮົາເອງແລ້ວ ແຂ່ງຂັນກັນຫອມຮັກ ຫາບແຂກມາເຖິງບ້ານ ເປັນເຈົ້າງານໃຈປ້ຳ ເງິນຄຳບໍ່ເຄີຍວ່າແພງເອີຍ ຈັ່ງວ່າຕ້ອນຮັບນັກກິລາ ເໝືອນດັ່ງເປັນພີ່ນ້ອງ ເຮືອນຫ້ອງແຫ່ງດຽວ ແຫ່ງດຽວເດ້ ຄົນງາມໆເອີຍ. ໂອ້ນໍ ສາມັກຄີກອດກ່ຽວ ເປັນສ່ຽວສາຍຮັກ ນັກກິລາເປັນທີມ ອີ່ມໃຈໄດ້ມາພໍ້ ໂອ້ນໍ ທຸກຢ່າງຍໍຍົກໃຫ້ ນ້ຳໃຈຍໍຍົກຍື່ນ ບັນຍາກາດຟົດຟື້ນ ຢືນຍິ້ມໃສ່ແຕ່ກັນແຕ່ກັນນາ ຄົນງາມໆເອີຍນໍ. ໂອ້ຍ ໂອ້ຍ ໂອ້ນໍ ຂໍຂອບໃຈທຸກທ່ານ ທຸກທ່ານກັນນຳເດ້ ທີ່ຕິດຕາມຊີ້ນຳງານກິລາສຳເລັດຈົບລົງສິ້ນ ຈັ່ງວ່າຂໍໃຫ້ທ່ານອາຍຸຍືນຍາວໝັ້ນພັນປີ ຢ່າເຫຼືອງລາທ່ານເອີຍ ອວຍພອນນັກກິລາມີພະລາເກັ່ງກ້າ ເມື່ອໜ້າຈຶ່ງແຂ່ງຂັນ ແຂ່ງຂັນອີກເນາະ ຄົນງາມໆເອີຍ. ໂອເດ ຂໍຂອບໃຈທຸກທ່ານ ທຸກເຜົ່າສາລະວັນເດ້ເນາະ ເຮັດໃຫ້ງານກິລາແຂ່ງຂັນຈົນສິ້ນ ຂໍໃຫ້ທ່ານມີແຕ່ເງິນຄຳແກ້ວ ແວວວາວໃສສ່ອງເດ້ເນາະ ຄວາມໂສກເສົ້າໝົ່ນໝອງ ຢ່າໄດ້ຕໍ່ຕ້ອຍຕ້ອງ ຮ້ອງແຈ້ງຮຸ່ງສີ ບຸນມີ ບຸນມີເອີຍເນາະ. ໂອ້ຍ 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 ໂອ້ນໍ ພໍແຕ່ມາເຖິງນີ້ ສາລະວັນຂໍລາກ່ອນລາແລ້ວ ຂໍອວຍພອນທຸກໆທ່ານ ກັບບ້ານມື້ອື່ນເຊົ້າ ເຖິງເທົ້າຮອດເຮືອນ ຮອດເຮືອນນາ ຂໍລາລົງແລ້ວ ລາລົງສາລະວັນລາ. ສະບາຍດີຄະນະທ່ານ ເນື່ອງຈາກຄະນະປະທານໄດ້ມາເປັນສະ ມາຊິກ ເຈົ້າ ທ່ານຜູ້ຊົມ ນັ້ນກໍແມ່ນການສະແດງກ່ອນຈະມີວາລະພິທີປິດຢ່າງເປັນທາງການ. ການສະແດງທີໜຶ່ງກໍແມ່ນນັກຮ້ອງຮັບເຊີນ ກໍຄືຍຸດສາລະວັນ ມາໃນບົດເພງວອນສາວນາໄຊ. ເພງທີສອງກໍແມ່ນຍຸດສາລະວັນ ກໍຄືກັບບໍ່ໄດ້. ເພງທີສາມກໍເປັນຍຸດສາລະວັນ ກໍຢືນໜຶ່ງ. ລາຍການທີສີ່ແມ່ນສາລະວັນເກມ ນ້ອງໆຈາກ ມ.ຕົ້ນເຕົາປູນ. ລາຍການທີຫ້າກໍແມ່ນລຳສາລະວັນ ຈາກທ້າວສຸກອະນັນ ສອນຄຳພູ ຈາກວົງດົນຕີພື້ນເມືອງລາວ ແຕ່ງໂດຍທັງທ່ານສົມຄິດ ຄູນຄຳວົງ ແລະ ລາຍການທີຫົກ ລາຍການສຸດທ້າຍ ກໍແມ່ນເພງຈາກໃຈເຈົ້າພາບ ເນື້ອຮ້ອງທຳນອງທ່ານດາວອນ ອຳພອນເພັດ ຮ້ອງໂດຍໝູ່ຍິງຊາຍຈາກ ມ.ຕົ້ນເຕົາປູນ ແລ້ວກໍ ມສ ອົງແກ້ວ. ລຳດັບຕໍ່ໄປນັ້ນກໍຈະໃຫ້ທ່ານຜູ້ຊົມໄດ້ໄປຊົມວາລະໃນພິທີປິດຢ່າງເປັນທາງການຂອງໂຄສົກໃນສະໜາມ. ຂະບວນທຳອິດທີ່ວ່າກ້າວເຂົ້າສູ່ສະໜາມນັ້ນກໍຄືຂະບວນກອງດຸລິຍາງ ເປັນຕົວແທນເຍົາວະຊົນໃຫ້ແກ່ແຂວງ, ເຍົາວະຊົນ ແລະ ອະນຸຊົນ ແມ່ນໜໍ່ແໜງ ແລະ ອະນາຄົດຂອງຊາດ ຈາກພັກລັດຖະບານທີ່ໄດ້ເອົາໃຈໃສ່ສຶກສາ ແລະ ປົກປ້ອງບຳລຸງ ແລະ ສົ່ງເສີມການພັດທະນາຊັບພະຍາກອນມະນຸດ. ອະນຸຊົນ ແລະ ເຍົາວະຊົນປຽບສະເໝືອນຜ້າຂາວສະອາດ ທີ່ທົ່ວສັງຄົມໄດ້ເປັນເຈົ້າຮ່ວມໃນການພັດທະນາ ແລະ ກໍຍົກລະດັບ ເພື່ອກາຍເປັນຜູ້ໃຫຍ່ທີ່ມີພຽບພ້ອມດ້ວຍຄວາມຮູ້ຄວາມສາມາດ, ຄຸນສົມບັດ, ພະລະກຳລັງທີ່ແຂງແກ່ນ, ສືບທອດພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ນຳພາຝຶກຊ້ອມໂດຍຄະນະຄູຝຶກຊາວໜຸ່ມແຂວງສາລະວັນ, ສະແດງໂດຍນ້ອງໆນັກຮຽນໝູ່ຍິງຊາຍຈາກໂຮງຮຽນ ມສ ສາລະວັນ ມີຈຳນວນ 40 ນ້ອງ. ຕໍ່ມາເປັນຂະບວນປ້າຍຄຳຂວັນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ເຊິ່ງມີເນື້ອໃນຊົມເຊີຍງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ. ຖືປ້າຍໂດຍນ້ອງນັກຮຽນໂຮງຮຽນ ມສ ສາລະວັນ ແລະ ມສ ອົງແກ້ວ ຈຳນວນທັງໝົດສີ່ນ້ອງ, ຄະນະຄູຝຶກ, ຄູຜູ້ຊ່ວຍ ມາຈາກກົມກິລາມວນຊົນ ພະລະ ແລະ ສິລະປະສຶກສາ ມສ ສາລະວັນ ແລະ ມສ ອົງແກ້ວ. ເຈົ້າ, ລຳດັບຕໍ່ມາກໍແມ່ນປ້າຍຂະບວນເຄື່ອງໝາຍສັນຍະລັກງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ໄດ້ນຳເອົາຫໍໄຕເປັນສັນຍະລັກຂອງງານ. ເຊິ່ງຫໍໄຕປິດົກເປັນສູນລວມຈິດໃຈ ແລະ ກໍເປັນສະຖານທີ່ເກັບຮັກສາຄັງແຫ່ງຄວາມຮູ້ ໂດຍສະເພາະແມ່ນພະທຳ ແລະ ຄຳສັ່ງສອນຂອງພະພຸດທະສາສະໜາ. ຂະບວນທຸງຊາດ, ທຸງກິລານັກຮຽນ ແລະ ທຸງງານ. ທຸງຊາດ ດັ່ງທີ່ຮູ້ນຳກັນວ່າໄດ້ສ່ອງແສງໃຫ້ເຫັນເຖິງຈິດໃຈອັນບໍລິສຸດຜຸດຜ່ອງ ແລະ ໃສແຈ້ງຂອງປະຊາຊົນລາວບັນດາເຜົ່າ, ຮວບຮວມເອົາພະລັງອັນອົງອາດກ້າຫານໃນການຕໍ່ສູ້ຕ້ານສັດຕູທີ່ເຂົ້າມາຮຸກຮານ, ພາຍໃຕ້ການນຳພາອັນຕິຊາສາມາດ ແລະ ສະຫຼາດສ່ອງໃສຂອງພັກ, ເພື່ອຄວາມເປັນເອກະລາດ, ອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນ ແລະ ຫວງແຫນຂອງປະຊາຊົນລາວ. ດັ່ງຈັນວັນເພັງປະສານກັບຄວາມອຸດົມສົມບູນທາງວັດທະນະທຳ ແລະ ທຳມະຊາດ ກໍຄືການດຳລົງຊີວິດ, ການທຳມາຫາກິນທີ່ອຸດົມສົມບູນ, ມັ່ງຄັ່ງຮັ່ງມີ, ຍຸຕິທຳ ແລະ ສີວິໄລ. ຈາກໂຮງຮຽນ ມສ ສາລະວັນ ແລະ ມສ ກະຊະ ຈຳນວນທັງໝົດ 40 ນ້ອງ. ເຈົ້າ, ລຳດັບຕໍ່ມາກໍແມ່ນທຸງກິລານັກຮຽນມັດທະຍົມ ໄດ້ສ່ອງແສງໃຫ້ເຫັນການລວມການຊຸກຍູ້ສົ່ງເສີມການພັດທະນາວົງການກິລາລາວ ມາຮອດປັດຈຸບັນ ກິລາກາຍະກຳໃນຂົງເຂດນັກຮຽນມັດທະຍົມສຶກສາໄດ້ມີບົດບາດ ແລະ ກໍບາດກ້າວຂະຫຍາຍຕົວຢ່າງກວ້າງຂວາງ, ສ້າງໄດ້ນັກກິລາທີ່ມີພອນສະຫວັນ ກ້າວເປັນນັກກິລາລະດັບຊາດ. ເຊິ່ງຍາມໃດພັກ ແລະ ລັດຖະບານກໍໄດ້ໃຫ້ຄວາມສຳຄັນ ແລະ ສະໜັບສະໜູນຊຸກຍູ້ຕະຫຼອດມາ. ຜູ້ຖືທຸງກໍແມ່ນນ້ອງໆຈາກໂຮງຮຽນ ມສ ສາລະວັນ ມ.ຕົ້ນ ກະຊະ ຈຳນວນ 40 ນ້ອງ. ລຳດັບຕໍ່ມາ ທຸງກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ຈະໄດ້ລວມເອົາຄວາມສົມບູນພູນສຸກວັດທະນະທຳທີ່ຫຼາຍສີສັນ, ເປັນສູນລວມຈິດໃຈ, ເປັນສະຖານທີ່ເກັບຮັກສາຄັງແຫ່ງຄວາມຮູ້, ໂດຍສະເພາະພະທຳຄຳສັ່ງສອນຂອງພຸດທະສາສະໜາ, ກໍຄືຄວາມເປັນເອກະລັກທາງຮີດຄອງປະເພນີຂອງປະຊາຊົນລາວບັນດາເຜົ່າ ທີ່ມີອາລິຍະທຳເດັດດ່ຽວເຂັ້ມແຂງ ທີ່ກົມກືນງົດງາມຂອງ ສປປ ລາວ. ຖືທຸງໂດຍໂຮງຮຽນ ມສ ສາລະວັນ ມສ ກະຊະ ຈຳນວນ 40 ນ້ອງ. ເຈົ້າ ແລະ ລຳດັບຕໍ່ມາກໍແມ່ນກ້ອນກຳລັງກຳມະການຕັດສິນ ແມ່ນພາກສ່ວນໜຶ່ງທີ່ສຳຄັນ ເພື່ອເຮັດໃຫ້ການແຂ່ງຂັນກິລາມີຄວາມຍຸຕິທຳໂປ່ງໃສ, ປະຕິບັດຕາມກົດລະບຽບການແຂ່ງຂັນທຸກປະການ ແລະ ຮັກສາໄດ້ຄວາມສາມັກຄີລະຫວ່າງນັກກິລາດ້ວຍກັນ, ຊຶ່ງທັງຮັກສາຄວາມເປັນລະບຽບຮຽບຮ້ອຍໃນໄລຍະແຂ່ງຂັນ. ກຳມະການຕັດສິນແມ່ນທັງໝົດ 80 ທ່ານ. ກ້ອນກຳລັງຕໍ່ມາແມ່ນກ້ອນກຳລັງຂອງນັກກິລາແລ່ນລານ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 297 ຄົນ, ຍິງ 111 ຄົນ ຈາກ 18 ແຂວງ, ຖືວ່າຄົບທຸກພາກສ່ວນທີ່ເຂົ້າຮ່ວມ, ຊິງທັງໝົດ 38 ຫຼຽນຄຳ, 38 ຫຼຽນເງິນ, 38 ຫຼຽນທອງ, ເປັນປະເພດກິລາທີ່ຊິງຫຼຽນຄຳຫຼາຍທີ່ສຸດໃນງານຄັ້ງນີ້. ອັນດັບທີໜຶ່ງໄດ້ແກ່ແຂວງສະຫວັນນະເຂດ ໄດ້ມາແປດຫຼຽນຄຳ, ແປດຫຼຽນເງິນ, ແປດຫຼຽນທອງ, ທີສອງນະຄອນຫຼວງໄດ້ແປດຫຼຽນຄຳ, ເຈັດຫຼຽນເງິນ, ເຈັດຫຼຽນທອງ, ທີສາມຈຳປາສັກໄດ້ມາຫ້າຫຼຽນຄຳ, ສອງຫຼຽນເງິນ, ສາມຫຼຽນທອງ. ສ່ວນນັກກິລາຈາກເຈົ້າພາບສາລະວັນໄດ້ມາໜຶ່ງຫຼຽນຄຳ, 12 ຫຼຽນເງິນ, ຫ້າຫຼຽນທອງ. ລຳດັບຕໍ່ມາກໍແມ່ນຂະບວນນັກກິລາບານເຕະ. ກ້ອນກຳລັງນັກກິລາບານເຕະນີ້ມີກິລາເຂົ້າຮ່ວມທັງໝົດ 435 ຄົນ, ຍິງ 139 ຄົນ ຈາກ 15 ແຂວງ, ຊິງຢູ່ສອງຫຼຽນຄຳ, ສອງຫຼຽນເງິນ ແລ້ວກໍສອງຫຼຽນທອງ. ອັນດັບໜຶ່ງເຕະບານຊາຍກໍແມ່ນແຂວງອັດຕະປື, ອັນດັບສອງແຂວງສາລະວັນເຈົ້າພາບ ແລະກໍອັນດັບສາມສະຫວັນນະເຂດ. ສ່ວນວ່າບານເຕະຍິງແມ່ນນະຄອນຫຼວງວຽງຈັນ, ອັນດັບສອງແມ່ນແຂວງສາລະວັນ ແລະກໍອັນດັບສາມແຂວງຄຳມ່ວນ. ເປັນປະເພດກິລາທີ່ໄດ້ຮັບຄວາມນິຍົມສູງສຳລັບເຕະບານ. ຕໍ່ມາເປັນກ້ອນກຳລັງຂອງນັກກິລາບານສົ່ງ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 220 ຄົນ, ຍິງ 82 ຄົນ ຈາກ 13 ແຂວງ, ຊິງສີ່ຫຼຽນຄຳ, ສີ່ຫຼຽນເງິນ, ສີ່ຫຼຽນທອງ. ອັນດັບທີໜຶ່ງຂອງກິລາປະເພດນີ້ຄືແຂວງສະຫວັນນະເຂດ ໄດ້ມາໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ. ອັນດັບສອງນະຄອນຫຼວງວຽງຈັນໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ອັນດັບສາມໄຊຍະບູລີໄດ້ມາໜຶ່ງຫຼຽນຄຳ, ໜຶ່ງຫຼຽນທອງ. ເຈົ້າ ບານສົ່ງນີ້ກໍມີບານສົ່ງໃນຮົ່ມ ແລະກໍບານສົ່ງຫາດຊາຍ. ກໍຄືໃນກິລາບານສົ່ງນີ້ ສາລະວັນ ກິລາບານສົ່ງຍິງນີ້ກໍແມ່ນເຂົ້າມາຮອບສີ່ທີມ, ແຕ່ວ່າກໍບໍ່ສາມາດຍາດຫຼຽນໄດ້ໃນການແຂ່ງຂັນ. ກໍຖືວ່າເປັນອີກບາດກ້າວໜຶ່ງຂອງສາລະວັນເຈົ້າພາບ ທີ່ວ່າສົ່ງນັກກິລາເຂົ້າຮ່ວມແຂ່ງຂັນ ແລ້ວກໍສາມາດທະລຸເຂົ້າມາເຖິງຮອບເລິກໆໄດ້. ເຖິງວ່າຈະບໍ່ສຳເລັດໄດ້ຫຼຽນຄຳ, ແຕ່ວ່າກໍເປັນອີກທ່າແຮງໜຶ່ງໃນການພັດທະນາ. ລຳດັບຕໍ່ມາກໍແມ່ນກ້ອນກຳລັງກິລາບານບ້ວງ, ມີນັກກິລາເຂົ້າຮ່ວມທັງໝົດ 116 ຄົນ, ຍິງ 33 ຄົນ ຈາກເຈັດແຂວງ, ຊິງກັນສອງຫຼຽນຄຳ, ສອງຫຼຽນເງິນ ແລະກໍສອງຫຼຽນທອງ. ບານບ້ວງຊາຍອັນດັບໜຶ່ງແມ່ນແຂວງສະຫວັນນະເຂດ, ອັນດັບສອງນະຄອນຫຼວງວຽງຈັນ, ອັນດັບສາມຈຳປາສັກ. ສ່ວນວ່າບານບ້ວງຍິງ ອັນດັບໜຶ່ງຫຼວງພະບາງ, ອັນດັບສອງແຂວງເຊກອງ ແລະກໍອັນດັບສາມແຂວງສາລະວັນ. ກໍຖືວ່າກິລາບານບ້ວງນີ້ກໍເປັນອີກໜຶ່ງປະເພດກິລາທີ່ໄດ້ບັນຈຸເຂົ້າໃນການແຂ່ງຂັນມາທຸກໆຄັ້ງ ແລະຄັ້ງນີ້ກໍເປັນຄັ້ງທຳອິດທີ່ສະຫະພັນກິລາບານບ້ວງແຂວງສາລະວັນເຈົ້າພາບໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງສອງປະເພດ ແລະກໍປະເພດຍິງໄດ້ຫຼຽນທອງ. ຕໍ່ມາແມ່ນຄະນະນັກກິລາກະຕໍ້, ກ້ອນກຳລັງກິລາກະຕໍ້ ມີນັກກິລາເຂົ້າຮ່ວມແຂ່ງຂັນ 148 ຄົນ, ຍິງ 64 ຄົນ ຈາກ 11 ແຂວງ, ຊິງຫົກຫຼຽນຄຳ, ຫົກຫຼຽນເງິນ ແລະ 12 ຫຼຽນທອງ. ອັນດັບທີໜຶ່ງຮ່ວມສອງພາກສ່ວນຄືຈຳປາສັກ ແລະ ບໍລິຄຳໄຊ ໄດ້ມາສອງຫຼຽນຄຳ, ໜຶ່ງຫຼຽນທອງເທົ່າກັນ. ອັນດັບທີສາມຄືແຂວງຄຳມ່ວນ ໄດ້ມາໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ. ແລະ ລຳດັບຕໍ່ມາກໍແມ່ນກ້ອນກຳລັງຂອງນັກກິລາປິງປອງ. ມີນັກກິລາເຂົ້າຮ່ວມທັງໝົດ 53 ຄົນ, ຍິງ 21 ຄົນ ຈາກຫົກແຂວງ, ຊິງໄຊ ເຈັດຫຼຽນຄຳ, ເຈັດຫຼຽນເງິນ, 14 ຫຼຽນທອງ. ອັນດັບໜຶ່ງ ນັກກິລາຈາກແຂວງຈຳປາສັກ ຫົກຫຼຽນຄຳ, ສາມຫຼຽນເງິນ ແລະກໍສອງຫຼຽນທອງ. ອັນດັບສອງ ສາລະວັນເຈົ້າພາບ ໜຶ່ງຫຼຽນຄຳ, ສອງຫຼຽນເງິນ ແລະກໍສາມຫຼຽນທອງ. ອັນດັບສາມ ນະຄອນຫຼວງ ສອງຫຼຽນເງິນ ແລະກໍຫ້າຫຼຽນທອງ. ຕໍ່ມາກ້ອນກຳລັງຂອງນັກກິລາປິງປອງ ກິລາດອກປີກໄກ່. ດອກປີກໄກ່ນີ້ ມີນັກກິລາເຂົ້າຮ່ວມ 114 ຄົນ, ຍິງ 41 ຄົນ ຈາກ 13 ແຂວງ, ຊິງຫົກຫຼຽນຄຳ, ຫົກຫຼຽນເງິນ, 14 ຫຼຽນທອງ. ອັນດັບທີໜຶ່ງປະເພດນີ້ໄດ້ແກ່ແຂວງຫຼວງພະບາງ ໄດ້ມາສາມຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ. ອັນດັບສອງ ໄຊຍະບູລີ ໄດ້ສອງຫຼຽນຄຳ, ທີສາມ ຄຳມ່ວນ ໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນທອງ. ຮອງລົງມາກໍຈຳປາສັກ ໄດ້ໜຶ່ງຫຼຽນເງິນ, ສອງຫຼຽນທອງ. ແລະ ລຳດັບຕໍ່ມາແມ່ນກ້ອນກຳລັງຂອງກິລາເປຕັງ, ມີນັກກິລາເຂົ້າຮ່ວມທັງໝົດ 162 ຄົນ, ຍິງ 71 ຄົນ ຈາກ 17 ແຂວງ, ຊິງກັນຢູ່ເກົ້າຫຼຽນຄຳ, ເກົ້າຫຼຽນເງິນ, 18 ຫຼຽນທອງ. ອັນດັບໜຶ່ງ ນະຄອນຫຼວງວຽງຈັນ ໄດ້ມາສີ່ຫຼຽນຄຳ, ໜຶ່ງຫຼຽນເງິນ. ອັນດັບສອງ ແຂວງວຽງຈັນ ສອງຫຼຽນຄຳ ແລະ ໜຶ່ງຫຼຽນເງິນ. ອັນດັບສາມ ສະຫວັນນະເຂດ ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະກໍສອງຫຼຽນທອງ. ກິລາເປຕັງນີ້ກໍເປັນກິລາຍອດນິຍົມອີກປະເພດໜຶ່ງ ທ່ານຜູ້ຊົມ. ກໍຄືສາລະວັນເຮົານີ້ກໍ ເຈົ້າພາບນີ້ກໍໄດ້ມາໜຶ່ງຫຼຽນ ຢູ່ອັນດັບທີສີ່ ເຈົ້າພາບສຳລັບກິລາເປຕັງ ໜຶ່ງຄຳໜຶ່ງທອງ ເຈົ້າ ທີ່ວ່າໄດ້ມາ. ໜຶ່ງຄຳໜຶ່ງທອງ. ມາຕໍ່ກິລາໝາກແລ້ ກໍເປັນກິລານ້ອງໃໝ່ໃນງານກິລານັກຮຽນຄັ້ງນີ້. ກິລາໝາກແລ້ນີ້ ມີຊິງທັງໝົດ 12 ຫຼຽນຄຳ, ມີ 14 ພາກສ່ວນເຂົ້າຮ່ວມແຂ່ງຂັນຢູ່ ມສ ອົງແກ້ວ. ອັນດັບທີໜຶ່ງ ແຂວງບໍ່ແກ້ວ ໄດ້ມາສາມຫຼຽນຄຳ, ທີສອງ ອັດຕະປື ໄດ້ສອງຫຼຽນຄຳ, ສອງຫຼຽນເງິນ, ໜຶ່ງຫຼຽນທອງ, ທີສາມ ແຂວງວຽງຈັນ ໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ. ເຈົ້າ ສ່ວນວ່າໝາກແລ້ນີ້ ເຈົ້າພາບກໍໄດ້ຢູ່ອັນດັບທີສີ່ ມີສອງຫຼຽນຄຳ ແລ້ວກໍສອງຫຼຽນທອງ. ລຳດັບຕໍ່ມາກໍແມ່ນກິລາໜ້າເກັກ. ກິລາໜ້າເກັກນີ້ມີນັກກິລາເຂົ້າຮ່ວມທັງໝົດ 173 ຄົນ, ຍິງ 79 ຈາກ 17 ພາກສ່ວນ 17 ແຂວງ, ຊິງກັນ 12 ຫຼຽນຄຳ, 12 ຫຼຽນເງິນ, 12 ຫຼຽນທອງ. ອັນດັບໜຶ່ງ ນັກກິລາຈາກແຂວງຊຽງຂວາງ ສອງຫຼຽນຄຳ, ສີ່ຫຼຽນເງິນ ແລ້ວກໍສີ່ຫຼຽນທອງ. ອັນດັບສອງ ແຂວງຫົວພັນ ສອງຫຼຽນຄຳ, ສອງຫຼຽນເງິນ, ໜຶ່ງຫຼຽນທອງ ແລະ ອັນດັບສາມແມ່ນຈຳປາສັກ ສອງຫຼຽນຄຳ, ໜຶ່ງຫຼຽນເງິນ ແລ້ວກໍໜຶ່ງຫຼຽນທອງ. ອັນດັບຕໍ່ມານີ້ແມ່ນນັກກິລາເທຄວັນໂດ, ມີນັກກິລາເຂົ້າຮ່ວມ 101 ຄົນ, ຍິງ 50 ຄົນ ຈາກ 11 ແຂວງ, ຊິງ 21 ຫຼຽນຄຳ, 21 ຫຼຽນເງິນ ແລະ 42 ຫຼຽນທອງ. ອັນດັບໜຶ່ງ ນະຄອນຫຼວງ ໄດ້ເຈັດຫຼຽນຄຳ, ສອງຫຼຽນເງິນ, ເຈັດຫຼຽນທອງ. ສອງແມ່ນສາລະວັນເຈົ້າພາບ ໄດ້ເຈັດຫຼຽນຄຳ, ສອງຫຼຽນເງິນ, ໜຶ່ງຫຼຽນທອງ. ອັນດັບສາມ ຈຳປາສັກ ສອງຫຼຽນຄຳ, ຫ້າຫຼຽນເງິນ, ສີ່ຫຼຽນທອງ. ລຳດັບຕໍ່ມາກໍແມ່ນກ້ອນກຳລັງກິລາໝາກເສິກ, ມີນັກກິລາທັງໝົດ 87 ຄົນ, ຍິງ 43 ຈາກເກົ້າແຂວງ, ຊິງກັນຢູ່ເກົ້າຫຼຽນຄຳ, ເກົ້າຫຼຽນເງິນ, ເກົ້າຫຼຽນທອງ. ອັນດັບໜຶ່ງ ນະຄອນຫຼວງວຽງຈັນ ມີຢູ່ສີ່ຫຼຽນຄຳ, ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ. ອັນດັບສອງ ຈຳປາສັກ ມີຢູ່ສອງຫຼຽນຄຳ, ສອງຫຼຽນເງິນ, ສາມຫຼຽນທອງ. ອັນດັບສາມ ບໍລິຄຳໄຊ ເຈົ້າພາບຄັ້ງຜ່ານມາ ໄດ້ໜຶ່ງຫຼຽນຄຳ, ສາມຫຼຽນເງິນ ແລ້ວກໍໜຶ່ງຫຼຽນທອງ. ຮອງລົງມາກໍຫຼວງພະບາງ, ຫຼວງພະບາງກໍໄດ້ມາໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ. ເຈົ້າ ນີ້ຄືຊ້າງເນາະ, ຊ້າງນີ້ເປັນມາສຄອດ ຫຼືວ່າສັດນຳໂຊກ, ແຕ່ວ່າການມອບເປັນຂອງທີ່ລະນຶກໃຫ້ແກ່ນັກກິລາໄດ້ຫຼຽນລາງວັນນີ້ ມອບເປັນຜ້າພັນຄໍ ເຈົ້າ ທີ່ເປັນລາຍເອກະລັກຂອງບັນດາເຜົ່າຕ່າງໆຂອງແຂວງສາລະວັນ. ກໍຄືປະເພດສຸດທ້າຍ ກິລາບັກເສິກ ສາລະວັນເຈົ້າພາບກໍໄດ້ມາໜຶ່ງຫຼຽນເງິນ. ເຈົ້າ ກໍເປັນມາສຄອດ, ແຕ່ວ່າໃນງານແຂ່ງຂັນນີ້ ໃນການມອບຫຼຽນລາງວັນ ແລ້ວກໍມອບຂອງທີ່ລະນຶກໃຫ້ແກ່ນັກກິລານີ້ ຈະບໍ່ໄດ້ເອົາຕົວຊ້າງ, ເພິ່ນກໍຈະເນັ້ນເອົາຜ້າຜືນແຜ່ນແພທີ່ເປັນເອກະລັກທາງແຂວງສາລະວັນ, ຜ້າທີ່ວ່າຕ່ຳດ້ວຍມື, ແລ້ວເພິ່ນຈະປັກສາລະວັນໃສ່. ນີ້ກໍຖືວ່າເປັນເອກະລັກທີ່ທາງແຂວງສາລະວັນເພິ່ນໄດ້ນຳເອົາມາຮ່ວມໃນງານແຂ່ງຂັນກິລານັກຮຽນໃນຄັ້ງນີ້. ເຂົ້າກັບອາກາດເຢັນ ອາກາດໜາວ ໃນຫຼາຍແຂວງໃນທົ່ວປະເທດ. ສາລະວັນເອງກໍ ກໍເຢັນຄືກັນ ແຕ່ບໍ່ເຖິງຂັ້ນໜາວເນາະ ບໍ່ໃຊ້ຄຳວ່າໜາວ ເພາະວ່າພວກເຮົາມາຢູ່ສາລະວັນນີ້ອາກາດດີ ແຂວງອື່ນອາດຈະເຢັນກວ່າ ຫຼືວ່າເຖິງຂັ້ນໜາວ. ເຮົາເຫັນໄດ້ເລີຍທ່ານຜູ້ຊົມ ຈາກບັນຍາກາດໃນການຖ່າຍທອດສົດນີ້ ຈະເຫັນງ່າໄມ້ ຫຼືວ່າທຸງປິວສະບັດຢູ່ຕະຫຼອດ. ໃນພາກເຊົ້ານີ້ກໍອາກາດຈະເຢັນໜ້ອຍໜຶ່ງ ຕົກມາສວຍນີ້ກໍອາກາດກໍເລີ່ມອຸ່ນຂຶ້ນ ແຕ່ວ່າຈະເລີ່ມມີລົມແຮງ ບາງມື້ນີ້ລົມແຮງອີ່ຫຼີທ່ານຜູ້ຊົມ. ແຕ່ວ່າເຮົາ ທີມງານເຮົາມາຢູ່ນີ້ກໍ 10 ກວ່າວັນກັບການຖ່າຍທອດສົດ ແລ້ວກໍການລາຍງານຂ່າວໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ຮັບຊົມເຖິງງານແຂ່ງຂັນກິລານັກຮຽນຄັ້ງທີ 7 ຢູ່ທີ່ແຂວງສາລະວັນໃນຄັ້ງນີ້. ແລ້ວກໍອີກເທື່ອໜຶ່ງທ່ານຜູ້ຊົມ ສຳລັບການຖ່າຍທອດສົດໃນຄັ້ງນີ້ ກໍຕ້ອງຂໍຂອບໃຈນຳຜູ້ໃຫ້ການອຸປະຖຳທຸກພາກສ່ວນ ບໍລິສັດສະຕາໂທລະຄົມຈຳກັດ ຫຼືວ່າຢູນິເທວ ທີ່ວ່າສະໜອງສັນຍານອິນເຕີເນັດ ການຖ່າຍທອດສົດຜ່ານລະບົບສາຍໃຍແກ້ວ, ກຸ່ມບໍລິສັດ BSK ຜູ້ຜະລິດນ້ຳດື່ມມິນິໂລ, ບໍລິສັດ FT ກຣຸບ ຈຳກັດຜູ້ດຽວ, ທະນາຄານຮ່ວມພັດທະນາຈຳກັດ ຫຼືວ່າ JDB, ບໍລິສັດເບຍລາວຈຳກັດ, ບໍລິສັດພັນວິລະເກັບກູ້ ແລະ ທຳລາຍລະເບີດຈຳກັດຜູ້ດຽວ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ບໍລິສັດລັດວິສາຫະກິດລາວເດີນອາກາດ, ທະນາຄານພັດທະນາລາວຈຳກັດ ຫຼືວ່າ LDB ທີ່ວ່າຮ່ວມໃນການຖ່າຍທອດສົດໃນຄັ້ງນີ້. ແລ້ວກໍ ຕະຫຼອດໄລຍະເວລາຂອງການແຂ່ງຂັນ ນັບຕັ້ງແຕ່ວັນທີ 9 ທັນວາເປັນຕົ້ນມາ ກ່ອນມື້ເປີດງານທາງການ 13 ທັນວາ ພວກເຮົາກໍເຫັນໄດ້ເຖິງຄວາມເອົາໃຈໃສ່ຂອງແຕ່ລະພາກສ່ວນ ໂດຍສະເພາະແມ່ນຄະນະຮັບຜິດຊອບຈັດການແຂ່ງຂັນ, ຄະນະກຳມະການ, ອະນຸກຳມະການ ທຸກດ້ານ ກໍໄດ້ເອົາໃຈໃສ່ເຮັດໃຫ້ງານຄັ້ງນີ້ເດີນແມ່ນແລ່ນສະດວກ ແລະກໍປະສົບຜົນສຳເລັດຕາມລະດັບຄາດໝາຍ. ໂດຍສະເພາະບັນດາຄະນະນັກກິລາທີ່ມາຈາກທຸກພາກສ່ວນ 17 ແຂວງ ແລະ ນະຄອນຫຼວງ ເຫັນໄດ້ວ່າລ້ວນແລ້ວແຕ່ມີເປົ້າໝາຍ, ມີຄວາມຫວັງທີ່ຈະພິຊິດເອົາຫຼຽນລາງວັນໃຫ້ໄດ້ດັ່ງທີ່ໄດ້ຕັ້ງເປົ້າໄວ້. ແຕ່ເຖິງຢ່າງໃດກໍຕາມ, ການແຂ່ງຂັນກໍເປັນເລື່ອງປົກກະຕິ, ກົດເກນຂອງກິລາມີໄດ້ມີເສຍ. ບາງແຂວງອາດຈະບັນລຸເປົ້າໃນບາງປະເພດກິລາ, ແຕ່ບາງປະເພດກິລາອາດຈະພາດເປົ້າໄປ. ພວກເຮົາເຫັນວ່າການແຂ່ງຂັນຄັ້ງນີ້ນີ້ ດຳເນີນໄປດ້ວຍຄວາມຂຸ້ນຂ້ຽວເນາະ, ຂຸ້ນຂ້ຽວ ແລ້ວກໍເຫັນໄດ້ເຖິງຄວາມພະຍາຍາມ, ຄວາມອົດທົນຂອງນັກກິລາ. ກໍຄືງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ກໍຖືວ່າເຮົາເຫັນໄດ້ຫຼາຍສິ່ງຫຼາຍຢ່າງທີ່ທາງແຂວງສາລະວັນເຈົ້າພາບ ເພິ່ນກໍມີຄວາມພ້ອມໃນການເປັນເຈົ້າພາບຈັດງານແຂ່ງຂັນ. ການແຂ່ງຂັນ 10 ກວ່າວັນແມ່ນດຳເນີນ ແລ້ວກໍລາບລື່ນມາດ້ວຍດີ. ສົມກັບການລໍຄອຍເນາະ ເພາະວ່າຄັ້ງລ່າສຸດປີ 2017 ຢູ່ບໍລິຄຳໄຊ ເຮົາເລື່ອນມາກໍຍ້ອນສະພາບໂຄວິດ-19 ຈົນມາຮອດປີນີ້. ແຕ່ວ່າ 3 ປີຕໍ່ໄປນີ້ກໍໄດ້ຂີດໝາຍໄວ້ແລ້ວວ່າແຂວງໃດຈະເປັນເຈົ້າພາບ. ມື້ນີ້ເພິ່ນກໍຈະມາຮັບທຸງຕໍ່ ຢູ່ໃນພາກໃຕ້ພວກເຮົານີ້ແຫຼະເນາະ. ພວກເຮົາຈະໃຫ້ທ່ານຜູ້ຊົມເຂົ້າໄປສູ່ພິທີທາງການເນາະ, ຈະມີການກ່າວຜົນສຳເລັດ ແລ້ວກໍກ່າວປິດງານທາງການ. ຂໍອະນຸຍາດນຳພາບັນດາທ່ານເຂົ້າສູ່ພິທີປິດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ຢ່າງເປັນທາງການ. ກ່ອນອື່ນຂໍຮຽນບັນດາທ່ານການນຳຂັ້ນສູງ, ປະທານ, ຄະນະປະທານ, ຄະນະຮັບຜິດຊອບຈັດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7, ຄະນະນຳ, ຄູຝຶກ, ນັກກິລາ, ບັນດາທ່ານແຂກທີ່ມີກຽດພາຍໃນ ແລະ ຕ່າງປະເທດ, ພໍ່ແມ່ພີ່ນ້ອງຊາວແຂວງສາລະວັນ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ຈັນເພັງ ສາຍທຳມະວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງສາລະວັນ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບການມອບໝາຍຈາກປະທານຈັດງານ ໃຫ້ເປັນຄະນະຈັດຕັ້ງພິທີປິດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນເປັນເຈົ້າພາບຢ່າງເປັນທາງການໃນມື້ນີ້. ຄືດັ່ງພວກເຮົາຮັບຮູ້ນຳກັນແລ້ວວ່າ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການໃນຕອນແລງຂອງວັນທີ 13 ທັນວາ ແລະ ກໍໄດ້ດຳເນີນການແຂ່ງຂັນມາຮອດມື້ນີ້ຄົບ 10 ວັນເຕັມພໍດີ. ດ້ວຍບັນຍາກາດທີ່ຟົດຟື້ນ, ມ່ວນຊື່ນ, ມີໄມຕີຈິດ, ມິດຕະພາບ, ມີຄວາມສາມັກຄີ, ຮູ້ແພ້ຮູ້ຊະນະ, ຕາມຄຳຂວັນທີ່ວ່າ ກິລາສາມັກຄີ, ມີວິໄນ, ສາລະວັນກ້າວໄປ ແລະ ມາຮອດເວລານີ້ກໍໃກ້ຈະສຳເລັດດ້ວຍຄວາມຈົບງາມ ແລະ ໜ້າພາກພູມໃຈ. ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ, ໃຫ້ກຽດເຂົ້າຮ່ວມໃນພິທີທີ່ມີຄວາມໝາຍຄວາມສຳຄັນຄັ້ງນີ້, ຂ້າພະເຈົ້າຂໍຮຽນສະເໜີທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສາລະວັນ ກໍໄດ້ໃຫ້ກຽດເຂົ້າຮ່ວມເປັນປະທານ. ຂໍຊົມເຊີຍ. ຮຽນສະເໜີທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ໃຫ້ກຽດເຂົ້າຮ່ວມເປັນປະທານຮ່ວມ. ຂໍຊົມເຊີຍ. ຮຽນສະເໜີທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ຮຽນສະເໜີທ່ານພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງອັດຕະປື ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ນອກຈາກນັ້ນຍັງມີການນຳຂອງບັນດາແຂວງໃນຂອບເຂດທົ່ວປະເທດ, ການນຳອາວຸໂສບຳນານ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄະນະຮັບຜິດຊອບຈັດງານ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະນຳ, ຄູຝຶກ, ນັກກິລາ, ພໍ່ແມ່ພີ່ນ້ອງທົ່ວປະເທດ ແລະ ຊາວແຂວງສາລະວັນ ກໍໄດ້ເຂົ້າຮ່ວມຢ່າງພ້ອມພຽງ. ຂໍຊົມເຊີຍ. ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ, ເພື່ອເປັນການຕີລາຄາຜົນສຳເລັດໃນການຈັດການແຂ່ງຂັນມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ, ຮອງປະທານຈັດງານ ກ່າວລາຍງານຜົນສຳເລັດ. ຂໍຮຽນເຊີນ. ຂໍຮຽນທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກ, ເຈົ້າແຂວງແຂວງສາລະວັນທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກ, ເຈົ້າແຂວງແຂວງເຊກອງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກ, ເຈົ້າແຂວງແຂວງອັດຕະປື ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານຮອງເລຂາຄະນະພັກນະຄອນຫຼວງ, ບັນດາທ່ານການນຳຂອງແຂວງ, ຄະນະນຳບັນດາແຂວງນະຄອນຫຼວງ, ບັນດາທ່ານຄະນະຮັບຜິດຊອບຈັດງານ, ບັນດາກຳມະການ, ອະນຸກຳມະການ, ຄະນະນຳອາວຸໂສບຳນານ, ແຂກທີ່ມີກຽດ ແລະ ພີ່ນ້ອງຊາວແຂວງສາລະວັນທີ່ນັບຖື ແລະ ຮັກແພງ. ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນເປັນເຈົ້າພາບ ໄດ້ໄຂຂຶ້ນເປັນທາງການມາແຕ່ວັນທີ 13 ທັນວາ 2024 ແລະ ດຳເນີນມາຮອດວັນທີ 22 ທັນວາ 2024 ໄດ້ສິ້ນສຸດການແຂ່ງຂັນລົງດ້ວຍບັນຍາກາດຄຶກຄື້ນມ່ວນຊື່ນ, ມີຜົນສຳເລັດຈົບງາມ ແລະ ບັນລຸຈຸດປະສົງຄາດໝາຍທີ່ວາງໄວ້. ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ໃນການຈັດມະຫະກຳກິລານັກຮຽນມັດທະຍົມຄັ້ງທີ 7 ແລະ ໃນນາມແຂວງສາລະວັນເຈົ້າພາບ ຂໍສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະນຳນັກກິລາ, ຄູຝຶກ, ນັກກິລາທີ່ມາຈາກນະຄອນຫຼວງວຽງຈັນ, ບັນດາແຂວງໃນທົ່ວປະເທດ ທີ່ເຂົ້າຮ່ວມມະຫະກຳກິລານັກຮຽນມັດທະຍົມຄັ້ງນີ້ ນັບແຕ່ມື້ແຂ່ງຂັນຈົນຮອດມື້ສິ້ນສຸດການແຂ່ງຂັນ. ຂໍສະແດງຄວາມຊົມເຊີຍຕໍ່ຄະນະກຳມະການຝ່າຍຕ່າງໆ ທຸກພາກສ່ວນທີ່ມີສ່ວນຮ່ວມ ຈົນເຮັດໃຫ້ງານໃນຄັ້ງນີ້ສຳເລັດຜົນຢ່າງຈົບງາມ. ໂດຍລວມແລ້ວ, ການຈັດງານໃນຄັ້ງນີ້ໄດ້ຮັບຜົນສຳເລັດເປັນຢ່າງດີນັ້ນ ມາຈາກການກະກຽມ, ການວາງແຜນເປັນແຕ່ລະໄລຍະ, ການປະກອບສ່ວນດ້ວຍຄວາມຮັບຜິດຊອບສູງຂອງທຸກພາກສ່ວນ ເຮັດໃຫ້ມີຄວາມພ້ອມໃນດ້ານຕ່າງໆ, ໂດຍສະເພາະເຮັດໃຫ້ພິທີເປີດ, ພິທີປິດ ແລະ ການຈັດການແຂ່ງຂັນກິລາປະເພດຕ່າງໆ ໄດ້ສຳເລັດລົງດ້ວຍຄວາມເປັນລະບຽບຮຽບຮ້ອຍດີ. ກຳມະການຕັດສິນກໍໄດ້ເຮັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ຕາມທີ່ໄດ້ປະຕິຍານໄວ້. ສ່ວນນັກກິລາ ແລະ ພາກສ່ວນຕ່າງໆ ກໍໄດ້ຕັ້ງໜ້າແຂ່ງຂັນ, ມີສະຕິຕໍ່ການປະຕິບັດກົດລະບຽບກະຕິກາທີ່ວາງອອກຢ່າງເຂັ້ມງວດ. ໃນເວລາການແຂ່ງຂັນກໍສະແດງອອກແຈ້ງເຖິງນ້ຳໃຈນັກກິລາຢ່າງແທ້ຈິງ, ຮູ້ໄດ້, ຮູ້ເສຍ, ຮູ້ໃຫ້ອະໄພເຊິ່ງກັນແລະກັນ, ອັນໄດ້ປະກອບສ່ວນຜູກແໜ້ນຄວາມສາມັກຄີ, ໄມຕາຈິດ, ມິດຕະພາບ, ມີຄວາມສາມັກຄີໃນໝູ່ນັກຮຽນ ແລະ ນັກກິລາດ້ວຍກັນ, ເຮັດໃຫ້ການແຂ່ງຂັນຄັ້ງນີ້ເຕັມໄປດ້ວຍຮອຍຍິ້ມ, ຄວາມເບີກບານມ່ວນຊື່ນ ແລະ ຄວາມຊົງຈຳທີ່ດີ. ດ້ານໜຶ່ງອີກ, ຍັງເປັນການຍົກລະດັບຄວາມຮູ້, ຄວາມສາມາດ, ປະສົບປະການດ້ານກິລາຂອງນັກຮຽນ ເພື່ອສ້າງຕົນເອງໃຫ້ເປັນນັກກິລາສືບທອດ, ກ້າວໄປສູ່ຄຸນນະພາບໃໝ່, ກຽມເຂົ້າສູ່ແຂ່ງຂັນກິລາລະດັບຊາດ, ລະດັບພາກພື້ນ ແລະ ສາກົນໃນຕໍ່ໜ້າ. ຕໍ່ຜົນສຳເລັດດັ່ງກ່າວ, ຂ້າພະເຈົ້າເຊີນຊວນຕົບມືຊົມເຊີຍຢ່າງສຸດອົກສຸດໃຈ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ນີ້ໄດ້ດຳເນີນແຂ່ງຂັນກິລາ 12 ປະເພດ ຕິດພັນກັບນະໂຍບາຍພັດທະນາຊັບພະຍາກອນມະນຸດຮອບດ້ານ ເປັນຕົ້ນແມ່ນການສົ່ງເສີມໃຫ້ນັກຮຽນໄດ້ຮັບການພັດທະນາດ້ານຮ່າງກາຍ ແລະ ປັນຍາຕາມຫ້າຫຼັກມູນຂອງການສຶກສາ. ພ້ອມນີ້ກໍເປັນການບົ່ມສອນສ້າງໃຫ້ນັກກິລາທີ່ຢູ່ໃນໄວກຸ່ມເຍົາວະຊົນ ຊາວໜຸ່ມ ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນ, ມີຄຸນສົມບັດ, ມີຄວາມສາມັກຄີມິດຕະພາບ, ແລກປ່ຽນປະສົບປະການດ້ານກິລາ, ເຊິ່ງຈະເປັນເງື່ອນໄຂສົ່ງເສີມໃຫ້ເຂົາເຈົ້າເກັບກຳເອົາບົດຮຽນປະສົບປະການທີ່ໄດ້ຮັບໃນຄັ້ງນີ້ໄປພັດທະນາຕົນເອງໃຫ້ສູງຂຶ້ນ. ການແຂ່ງຂັນ 12 ປະເພດກິລາ ໃຊ້ເວລາ 10 ກວ່າວັນຜ່ານມາ, ຄະນະຈັດງານແຂ່ງຂັນສາມາດສະຫຼຸບສຳລວມອັນດັບຕາຕະລາງຫຼຽນລາງວັນ ນັບແຕ່ອັນດັບທີ 1 ຫາອັນດັບທີ 3 ຕາມລຳດັບລົງມາດັ່ງນີ້. ອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ຮັບຫຼຽນຄຳ 26 ຫຼຽນ, ຫຼຽນເງິນ 21 ຫຼຽນ ແລະ ຫຼຽນທອງ 29 ຫຼຽນ, ລວມທັງໝົດ 76 ຫຼຽນ. ຂໍຕົບມືຊົມເຊີຍຢ່າງສຸດອົກສຸດໃຈ. ອັນດັບທີ 2 ໄດ້ແກ່ແຂວງຈຳປາສັກ ໄດ້ຮັບຫຼຽນຄຳ 20 ຫຼຽນ, ຫຼຽນເງິນ 20 ຫຼຽນ ແລະ ຫຼຽນທອງ 20 ຫຼຽນ, ລວມ 60 ຫຼຽນ. ຂໍຕົບມືຊົມເຊີຍຢ່າງສຸດອົກສຸດໃຈ. ອັນດັບທີ 3 ແຂວງສາລະວັນເຈົ້າພາບ ໄດ້ຮັບຫຼຽນຄຳ 12 ຫຼຽນ, ຫຼຽນເງິນ 20 ຫຼຽນ, ຫຼຽນທອງ 16 ຫຼຽນ, ລວມທັງໝົດ 48 ຫຼຽນ. ຂໍຕົບມືຊົມເຊີຍຢ່າງສຸດອົກສຸດໃຈ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ໃນນາມເຈົ້າພາບພວກເຮົາຕີລາຄາສູງ ການຈັດງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ຄັ້ງນີ້ ໄດ້ຮັບຜົນສຳເລັດຢ່າງຈົບງາມຕາມຄວາມຄາດຫວັງທຸກປະການ ຄືທາງດ້ານການເມືອງ, ຄວາມສະຫງົບ, ທາງດ້ານເສດຖະກິດ, ວັດທະນະທຳສັງຄົມຂອງແຂວງ, ຕະຫຼອດຮອດວິຊາສະເພາະ. ພ້ອມນີ້ຍັງເຫັນໄດ້ຄວາມສາມັກຄີເປັນຈິດໜຶ່ງໃຈດຽວ, ການພັດທະນາກິລາລະດັບຕ່າງໆຂອງນັກຮຽນແຕ່ລະແຂວງ, ການພັດທະນາບຸກຄະລາກອນໃຫ້ແກ່ແຂວງສາລະວັນ, ພ້ອມທັງມີພື້ນຖານໂຄງລ່າງໄວ້ເປັນການສືບທອດໃຫ້ແກ່ແຂວງສາລະວັນໃນການພັດທະນາຂົງເຂດກິລາກາຍະກຳ ເປັນສະຖານທີ່ອອກກຳລັງກາຍ, ສະຖານທີ່ຫຼິ້ນກິລາຂອງມວນຊົນ ແລະ ການແຂ່ງຂັນກິລາໃນລະດັບຕ່າງໆພາຍໃນແຂວງໃນຕໍ່ໜ້າ, ທັງເປັນບ່ອນຝຶກຊ້ອມ, ສ້າງໃຫ້ນັກກິລາມີທັກສະ, ສ້າງຂະບວນການໃຫ້ນ້ອງນັກຮຽນຊາວໜຸ່ມພາຍໃນແຂວງຫັນມາຫຼິ້ນກິລາຫຼາຍຂຶ້ນ, ຫຼຸດຜ່ອນການມົ້ວສຸມຢາເສບຕິດ ແລະ ອື່ນໆ. ງານມະຫະກຳກິລາທົ່ວປະເທດໃນຄັ້ງນີ້ໄດ້ຮັບຜົນສຳເລັດ ກໍຍ້ອນລັດຖະບານໄດ້ມີທິດຊີ້ນຳ ໃຫ້ການສະໜັບສະໜູນດ້ານງົບປະມານເວົ້າລວມ, ເວົ້າສະເພາະກໍແມ່ນກະຊວງສຶກສາທິການ ແລະ ກິລາ, ບັນດາກົມຕ່າງໆຂອງກະຊວງສຶກສາ, ຄະນະພັກອົງການປົກຄອງແຂວງ, ບັນດາສະຫະພັນກິລາແຫ່ງຊາດ, ບັນດາກຳມະການຕ່າງໆທີ່ໄດ້ຮັບການແຕ່ງຕັ້ງ. ຄຽງຄູ່ກັນນັ້ນ, ພວກເຮົາກໍຍັງມີອັນຂາດຕົກບົກຜ່ອງຈຳນວນໜຶ່ງ, ອັນເນື່ອງມາຈາກຫຼາຍສາເຫດ ທັງໃນຕົວ ແລະ ນອກຕົວ, ເຊັ່ນ ການກຽມພ້ອມຄັ້ງນີ້ທາງດ້ານທີ່ພັກ, ຮ້ານອາຫານຕ່າງໆ ອາດຈະບໍ່ພຽງພໍຕໍ່ການມາຢ້ຽມຢາມຂອງແຂກພາຍໃນ ແລະ ຕ່າງແຂວງທີ່ມາຮ່ວມງານ. ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບຈັດງານ ຂໍອະໄພມາໃນ ນະ ທີ່ນີ້ດ້ວຍ. ໃນໂອກາດອັນສະຫງ່າລາສີນີ້, ຕາງໜ້າໃຫ້ຄະນະຮັບຜິດຊອບຈັດງານ ກໍຄືໃນນາມແຂວງສາລະວັນເຈົ້າພາບ, ຂໍສະແດງຄວາມຮູ້ບຸນຄຸນຢ່າງສູງມາຍັງການນຳພັກລັດທຸກຂັ້ນ, ເຊິ່ງຍາມໃດກໍເຫັນໄດ້ຄວາມສຳຄັນ, ຊີ້ນຳນຳພາການກະກຽມ, ການເຂົ້າຮ່ວມພິທີເປີດ, ພິທີປິດ ແລະ ການຈັດງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງນີ້ ແຕ່ຕົ້ນຕະຫຼອດປາຍ. ຂໍຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງຜູ້ປະກອບການບັນດາແຂວງນະຄອນຫຼວງ, ບໍລິສັດຫ້າງຮ້ານ, ພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນຊາວແຂວງສາລະວັນ ກໍຄືພໍ່ແມ່ປະຊາຊົນໃນທົ່ວປະເທດ ທີ່ໄດ້ໃຫ້ການອຸປະຖຳທາງດ້ານວັດຖຸ, ງົບປະມານ, ຊຸກຍູ້ໃຫ້ແກ່ການກະກຽມ, ການດຳເນີນການແຂ່ງຂັນ ຈົນໄດ້ຮັບຜົນສຳເລັດຢ່າງຈົບງາມ. ສຸດທ້າຍນີ້ ຂໍອວຍພອນແດ່ຄະນະປະທານ, ຄະນະຮັບຜິດຊອບຈັດງານ, ແຂກຖືກເຊີນ, ຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ, ພໍ່ແມ່ພີ່ນ້ອງປະຊາຊົນ, ບັນດາເຜົ່າທຸກພາກສ່ວນ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ມາຮອດນີ້, ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ໃກ້ຈະສິ້ນສຸດລົງແລ້ວ. ຂ້າພະເຈົ້າຂໍອະນຸຍາດຮຽນເຊີນ ທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກ, ເຈົ້າແຂວງແຂວງສາລະວັນ, ປະທານຈັດງານ ຂຶ້ນມີຄຳເຫັນກ່າວປິດງານມະຫະກຳກິລານັກຮຽນມັດທະຍົມສຶກສາຄັ້ງທີ 7 ຢ່າງເປັນທາງການ. ຂໍຮຽນເຊີນ. ຮຽນທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານກຳມະການໂອລິມປິກແຫ່ງຊາດລາວທີ່ນັບຖື. ຮຽນທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກ, ເຈົ້າແຂວງແຂວງເຊກອງທີ່ນັບຖື. ຮຽນທ່ານ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກ, ເຈົ້າແຂວງອັດຕະປືທີ່ນັບຖື. ຮຽນບັນດາທ່ານເຈົ້າຮອງຂອງນະຄອນຫຼວງ, ບັນດາທ່ານຮອງເຈົ້າແຂວງ, ບັນດາທ່ານທີ່ມີກຽດ, ທ່ານຍິງ ແລະ ທ່ານຊາຍ, ແຂກພາຍໃນ ແລະ ຕ່າງປະເທດ, ພີ່ນ້ອງຊາວແຂວງສາລະວັນ, ພີ່ນ້ອງຮ່ວມຊາດ ແລະ ນັກຮຽນ, ນັກສຶກສາ, ນັກກິລາທີ່ຮັກແພງທັງຫຼາຍ. ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງສາລະວັນ ຂໍສະແດງຄວາມຍ້ອງຍໍຊົມເຊີຍຜົນງານ, ຜົນສຳເລັດຂອງຄະນະຮັບຜິດຊອບຈັດງານ, ບັນດາທ່ານຄະນະນຳຈາກບັນດາແຂວງ, ນະຄອນຫຼວງ, ກອງທັບນັກກິລາ, ຄູຝຶກ, ກຳມະການຕັດສິນ, ບັນດາຜູ້ປະກອບການ, ຜູ້ອຸປະຖຳ, ຕະຫຼອດຮອດຄູອາຈານ, ນັກຮຽນ ແລະ ພີ່ນ້ອງປະຊາຊົນບັນດາເຜົ່າ ທີ່ໄດ້ໃຫ້ການປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ, ງົບປະມານ ແລະ ກໍເຂົ້າຮ່ວມງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ ໄດ້ເປັນເຈົ້າພາບ, ເຊິ່ງເຮັດໃຫ້ງານນີ້ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ ແລະ ຂ້າພະເຈົ້າຂໍຖືໂອກາດນີ້ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຂໍຊົມເຊີຍພິເສດ ຊາວແຂວງສາລະວັນພວກເຮົາ ຂໍສະແດງຄວາມຂອບໃຈມາຍັງການນຳ 17 ແຂວງນະຄອນຫຼວງ ທີ່ໄດ້ທຸ່ມເທງົບປະມານໃຫ້ກັບຄະນະຄູຝຶກ ແລະ ນັກກິລາຂອງຕົນ ເພື່ອເຂົ້າຮ່ວມສ້າງບັນຍາກາດໃນງານມະຫະກຳກິລາຄັ້ງນີ້ໃຫ້ມີຄວາມຄຶກຄື້ນ. ມາຮອດນີ້, ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ໄດ້ສຳເລັດລົງຢ່າງເປັນທາງການ. ນັດພົບກັນໃໝ່ໃນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 8 ທີ່ແຂວງເຊກອງ ຈະເປັນເຈົ້າພາບໃນປີ 2027. ນະ ໃນໂອກາດນີ້ ຂ້າພະເຈົ້າຂໍປະກາດປິດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຮຽນບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ມາຮອດເວລານີ້ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ໄດ້ສິ້ນສຸດລົງຢ່າງເປັນທາງການ. ຕໍ່ໄປຂໍຮຽນເຊີນບັນດາທ່ານແຂກທີ່ມີກຽດທຸກທ່ານລຸກຂຶ້ນເພື່ອກຽມເຄົາລົບທຸງ. ເຄົາລົບທຸງ. ເຊີນພັກ. ບັນດາທ່ານແຂກທີ່ມີກຽດທີ່ນັບຖື, ອັນດັບຕໍ່ໄປແມ່ນພິທີມອບຮັບທຸງເຈົ້າພາບກິລາຄັ້ງທີ 8 ໃນປີ 2027 ທີ່ແຂວງເຊກອງ. ສະນັ້ນ ຕໍ່ໄປຂໍຖືເປັນກຽດຢ່າງສູງ ຮຽນເຊີນທ່ານຄະນະປະທານ ແລະ ທ່ານຕາງໜ້າຈາກແຂວງເຊກອງ ລົງສູ່ເວທີເພື່ອມອບຮັບທຸງກິລາ ແລະ ເປັນເຈົ້າພາບງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 8 ທີ່ແຂວງເຊກອງ. ຂໍຮຽນເຊີນ. ຄືແຂວງເຊກອງນີ້ເຄີຍເປັນເຈົ້າພາບຈັດງານແຂ່ງຂັນກິລາພື້ນເມືອງມາແລ້ວໃນປີ 2012. ເທື່ອນີ້ກໍຖືວ່າເປັນອີກຄວາມພາກພູມໃຈໜຶ່ງຂອງພໍ່ແມ່ພີ່ນ້ອງຊາວແຂວງເຊກອງ ທີ່ວ່າຈະໄດ້ຮັບກຽດເປັນເຈົ້າພາບງານແຂ່ງຂັນກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 8 ໃນປີ 2027. ຍັງຢູ່ພາກໃຕ້ ຈາກສາລະວັນໄປເຊກອງ ແລະ ເປັນຄັ້ງທຳອິດ ຄັ້ງປະຫວັດສາດຂອງແຂວງເຊກອງ ຈະໄດ້ຮັບກຽດເປັນເຈົ້າພາບງານກິລານັກຮຽນທົ່ວປະເທດ. ເຊັ່ນດຽວກັບສາລະວັນກໍໄດ້ເປັນເຈົ້າພາບຄັ້ງທຳອິດເຊັ່ນດຽວກັນ. ທ່ານ ດາວວົງ ພອນແກ້ວ ເຈົ້າແຂວງສາລະວັນ ປະທານຈັດງານ ສົ່ງມອບໃຫ້ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດ, ປະທານຮ່ວມຈັດງານກິລານັກຮຽນຄັ້ງທີ 7 ແລ້ວກໍໄດ້ສົ່ງທຸງຕໍ່ໃຫ້ກັບທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ເຈົ້າພາບຈັດງານກິລານັກຮຽນທົ່ວປະເທດຄັ້ງທີ 8 ໃນປີ 2027. ກະມອບໃຫ້ກັບທ່ານຕາງໜ້າພະແນກສຶກສາທິການ ແລະ ກິລາຂອງແຂວງເຊກອງ ພ້ອມດ້ວຍຄະນະເນາະ ໄດ້ຮັບທຸງເອົາໄວ້ ເພື່ອຈະເປັນເຈົ້າພາບຕໍ່ໃນຄັ້ງຕໍ່ໄປ. ລຳດັບຕໍ່ໄປກໍຈະເປັນການກ່າວຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າພາບງານກິລານັກຮຽນທົ່ວປະເທດຄັ້ງທີ 8. ອີກເທື່ອໜຶ່ງ ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ, ເຈົ້າພາບງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 8 ມີຄຳເຫັນກ່າວຮັບການເປັນເຈົ້າພາບ. ຂໍຮຽນເຊີນ. ຂໍຮຽນທ່ານ ປອ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງສາລະວັນ, ປະທານຈັດງານແຂ່ງຂັນມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ນັບຖື. ຮຽນທ່ານຮອງສາດສະດາຈານ ປອ ພຸດ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດລາວທີ່ນັບຖື. ຮຽນທ່ານພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອັດຕະປືທີ່ນັບຖື. ຂໍຮຽນທ່ານຮອງເລຂາພັກນະຄອນຫຼວງວຽງຈັນ, ບັນດາທ່ານການນຳຈາກກະຊວງ, ຈາກຕ່າງແຂວງ, ຄະນະນຳນັກກິລາ, ນັກສະແດງສິລະປະ, ພໍ່ແມ່ພີ່ນ້ອງຊາວແຂວງສາລະວັນທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າຊາວແຂວງເຊກອງ ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຮັບການເຊື້ອເຊີນເຂົ້າຮ່ວມພິທີປິດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນເປັນເຈົ້າພາບ. ກ່ອນອື່ນ, ຂ້າພະເຈົ້າຕີລາຄາສູງ ແລະ ຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການຈັດການແຂ່ງຂັນຂອງຄະນະຮັບຜິດຊອບລະດັບຊາດ, ກຳມະການຝ່າຍຕ່າງໆ ແລະ ການເປັນເຈົ້າພາບທີ່ດີຂອງຊາວແຂວງສາລະວັນ, ເຮັດໃຫ້ງານແຂ່ງຂັນຄັ້ງນີ້ປະສົບຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ວາງໄວ້ທຸກປະການ. ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຂໍຊົມເຊີຍ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ພັກລັດຖະບານ ກໍຄືກະຊວງສຶກສາທິການ ແລະ ກິລາ ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ, ມອບໝາຍພາລະກິດ ແລະ ຄວາມຮັບຜິດຊອບໃຫ້ແຂວງເຊກອງພວກຂ້າພະເຈົ້າໄດ້ຮັບກຽດເປັນເຈົ້າພາບ ຈັດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 8 ປີ 2027 ເຊິ່ງເປັນຄັ້ງທີ 2 ທີ່ແຂວງໄດ້ຮັບກຽດເປັນເຈົ້າພາບຈັດງານແຂ່ງຂັນລະດັບຊາດ ຕໍ່ຈາກງານກິລາພື້ນເມືອງທົ່ວປະເທດຄັ້ງທີ 12 ໃນປີ 2012 ບົນດິນແດນວີລະຊົນພົນອາດຫານ ເຂດທີ່ໝັ້ນການປະຕິວັດລາວໃຕ້. ໂດຍພື້ນຖານແລ້ວ, ແຂວງເຊກອງກໍມີຄວາມພ້ອມ ສະໜາມກິລາ, ພິທີເປີດປິດ ທີ່ສາມາດຮອງຮັບແຂກທີ່ຖືກເຊີນມວນຊົນຈຳນວນ 1,500 ທີ່ນັ່ງ, ມີສະໜາມກິລາໃນຮົ່ມອະເນກປະສົງ, ສະໜາມກິລາເປຕັງໃນຮົ່ມ, ສະໜາມກິລາບານບ້ວງ, ບານສົ່ງ, ກະຕໍ້ ແລະ ບັນດາສະໜາມກິລາປະເພດຕ່າງໆ ໃນສະຖານການສຶກສາໃນເທດສະບານເມືອງລະມາມ ແລະ ເມືອງດາກຈຶງ, ເມືອງທ່າແຕງ. ສຳລັບສະຖານທີ່ພັກ, ພວກເຮົາໄດ້ກຳນົດເອົາບັນດາໂຮງແຮມ, ເຮືອນພັກ ແລະ ສະຖານທີ່ການສຶກສາ ເຊິ່ງມີຄວາມພ້ອມໂດຍພື້ນຖານ ໃນການຮອງຮັບແຂກຖືກເຊີນ, ຄະນະນຳກິລາ, ຄູຝຶກ, ນັກກິລາ ແລະ ມວນຊົນທີ່ຈະເຂົ້າມາຮ່ວມການແຂ່ງຂັນ. ດ້ານພື້ນຖານຄົມມະນາຄົມ ສາມາດເດີນທາງດ້ວຍລົດ ຜ່ານເສັ້ນທາງແຂວງສາລະວັນ, ແຂວງຈຳປາສັກ ແລະ ແຂວງອັດຕະປື. ມີຫ້າງສັບພະສິນຄ້າໃນຕະຫຼາດ, ມີຕະຫຼາດໃຈກາງເມືອງ, ມີຫ້າງຮ້ານຂາຍເຄື່ອງອຸປະໂພກບໍລິໂພກ ແລະ ແມ່ນຮ້ານຂາຍອາຫານໄວ້ຮອງຮັບໃຫ້ການບໍລິການ. ເຖິງແນວໃດກໍຕາມ, ເພື່ອເຮັດໃຫ້ສຳເລັດຕາມພາລະກິດດັ່ງກ່າວ, ໃນນາມຄະນະພັກອົງການປົກຄອງແຂວງ ພວກເຮົາຈະຮ່ວມແຮງຮ່ວມໃຈກັນດ້ວຍຄວາມຮັບຜິດຊອບສູງ, ຈະໄດ້ມີການກະກຽມຄວາມພ້ອມຮອບດ້ານແຕ່ຫົວທີ ສົມທົບກັບກະຊວງສຶກສາທິການ ແລະ ກິລາ ແລະ ການຖອດຖອນບົດຮຽນຕົວຈິງຈາກແຂວງສາລະວັນ, ໂດຍຈະໄດ້ເອົາໃຈໃສ່ເຂົ້າໃນການກະກຽມ ປັບປຸງກໍ່ສ້າງພື້ນຖານໂຄງລ່າງສະໜາມ ຮອງຮັບການແຂ່ງຂັນກິລາປະເພດຕ່າງໆ, ການກະກຽມສະຖານທີ່ພັກ, ທີ່ພັກເຊົາ, ການກະກຽມຄວາມພ້ອມຂອງນັກກິລາ ແລະ ການປຸກລະດົມຈິດໃຈຄວາມເປັນເຈົ້າ ນ້ຳໜຶ່ງໃຈດຽວຂອງປະຊາຊົນບັນດາເຜົ່າໃນຫົວໜ່ວຍທຸລະກິດ ພໍ່ຄ້າຊາວຂາຍໃນແຂວງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ເພື່ອເປັນເຈົ້າພາບທີ່ດີຮ່ວມກັນ. ອີກເທື່ອໜຶ່ງ, ຕາງໜ້າຄະນະພັກອົງການປົກຄອງແຂວງເຊກອງ ຂໍຮັບເອົາທຸງກິລາ ເຊິ່ງແມ່ນສັນຍະລັກການເປັນເຈົ້າພາບກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 8 ປີ 2027 ແລະ ຂໍເຊີນຊວນການນຳບັນດາແຂວງ, ນະຄອນຫຼວງ ຈົ່ງໄດ້ກະກຽມຄະນະນຳ, ຄະນະນັກກິລາຂອງຕົນເຂົ້າຮ່ວມການແຂ່ງຂັນໃນຄັ້ງນີ້ດ້ວຍ. ນອກຈາກການເຂົ້າຮ່ວມການແຂ່ງຂັນກິລາແລ້ວ, ຂໍເຊີນຊວນບັນດາທ່ານທ່ຽວຊົມແຫຼ່ງທ່ອງທ່ຽວທຳມະຊາດ, ຮ່ອງຮອຍປະຫວັດສາດ, ວັດວາອາຮາມ, ໄປສຳຜັດກັບບັນຍາກາດທຳມະຊາດໜາວ, ທ່ຽວຊົມກັງຫັນລົມ ຫຼືວ່າໄຟຟ້າພະລັງງານລົມ ທີ່ເມືອງດາກຈຶງ ເປັນໂຄງການແຫ່ງທຳອິດຂອງປະເທດລາວ ແລະ ເປັນໂຄງການທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້, ໄດ້ກຳນົດເປັນສັນຍະລັກໂລໂກ້ ແລະ ຕິດພັນກັບວິຖີຊີວິດ ຄວາມອຸດົມສົມບູນຂອງທຳມະຊາດ ປາວາຄຳ ລອຍຫຼິ້ນຕາມສາຍນ້ຳເຊກອງ ທີ່ເປັນສັດນຳໂຊກ, ເຊິ່ງແຂວງເຊກອງໄດ້ມີຄຳຂວັນກ່າວໄວ້ວ່າ ດິນແດນເອກະລັກເຜົ່າເສົາຫຼັກເມືອງ, ດິນແດນເຮືອງກາເຟໝາກແໜ່ງ, ແຫຼ່ງພະລັງນ້ຳຕົກ, ດິນດຳດົກແຮ່ທາດ, ມີຄ້ອງປະຫາດຕີວົງ ສົ່ງສຽງແຄນແດນວີລະຊົນ ແລະ ມີຄຳຂວັນທ່ອງທ່ຽວພວກເຮົາຕື່ມອີກ, ໂດຍສະເພາະທ່ອງທ່ຽວກັງຫັນລົມ, ຊົມທຳມະຊາດ, ນ້ຳຕົກຕາດ, ອາກາດສົດໃສ, ໄປຊົມວັດທະນະທຳເຜົ່າອັນລ້ຳເລີດ, ສິ່ງປະເສີດໂສມດາກຈຶງ, ສູນລວມເປັນໜຶ່ງເສົາຫຼັກເມືອງ, ລືເຮືອງສຽງແຄນແດນວີລະຊົນ. ທ້າຍນີ້ ຂໍອວຍພອນບັນດາອັນປະເສີດມາຍັງບັນດາທ່ານຄະນະປະທານ, ພ້ອມດ້ວຍບັນດາທ່ານແຂກທີ່ມີກຽດ, ຄະນະນັກກິລາ, ສື່ມວນຊົນທີ່ເຂົ້າຮ່ວມ, ພ້ອມດ້ວຍມວນຊົນ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ມີກຽດສະຫງ່າ. ກຽມພ້ອມພົບກັນໃໝ່ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດ ຄັ້ງທີ 8 ປີ 2027 ທີ່ແຂວງເຊກອງ ແລະ ປະຊາຊົນບັນດາເຜົ່າຊາວແຂວງເຊກອງ ຍິນດີຕ້ອນຮັບດ້ວຍຄວາມຈິງໃຈ. ຂໍຂອບໃຈ. ເຈົ້າ ທີ່ຜ່ານໄປນັ້ນກໍຄືການກ່າວຄຳເຫັນຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ຊຶ່ງຈະເປັນເຈົ້າພາບງານກິລານັກຮຽນທົ່ວປະເທດຄັ້ງທີ 8 ໃນອີກ 3 ປີຕໍ່ໄປ ປີ 2027. ແລະ ທ່ານກໍໄດ້ນຳສະເໜີໃຫ້ຮູ້ເຖິງການກະກຽມຄວາມພ້ອມໂດຍພື້ນຖານ, ໂດຍສະເພາະແມ່ນພື້ນຖານໂຄງລ່າງ, ສະໜາມກິລາ, ສະຖານທີ່ພັກ ໃຫ້ແກ່ຄະນະນັກກິລາທີ່ຈະມາຮ່ວມງານໃນປີ 2027 ພ້ອມກັບນຳສະເໜີໂລໂກ້ ຫຼືວ່າສັນຍະລັກຂອງງານເນາະ, ເຊິ່ງເອົາພະລັງງານລົມທີ່ເປັນໂຄງການທີ່ໃຫຍ່ສຸດໃນອາຊີຕາເວັນອອກສຽງໃຕ້ ຫຼືວ່າອາຊຽນ ເປັນໂລໂກ້ສັນຍະລັກຂອງງານ ແລະ ເອົາປາວາຄຳເນາະ ເປັນສັດນຳໂຊກ. ເຊິ່ງປາວາຄຳນີ້ກໍເປັນສັດທີ່ໃກ້ຈະສູນພັນ. ເຈົ້າ ກໍຖືວ່າເປັນສັດທີ່ວ່າໃກ້ຈະສູນພັນຢູ່ທີ່ທາງແຂວງເຊກອງ, ກໍຢູ່ຕາມລຳນ້ຳເຊກອງ, ຢູ່ໃນນ້ຳຂອງກໍມີເນາະ, ເອີ້ນວ່າທາງເຮົາໄດ້ຂໍ້ມູນມາ, ແຕ່ວ່າຢູ່ທີ່ນ້ຳເຊກອງນີ້ມັນຈະແຕກຕ່າງກັບຢູ່ທີ່ແຫ່ງນ້ຳອື່ນໆ. ມັນຈະມີເອກະລັກຂອງເພິ່ນວ່າ ປາວາຄຳນີ້ເພິ່ນວ່າສົບມັນຈະງໍໆ ເພິ່ນວ່າ ເພິ່ນເວົ້າແນວນັ້ນ ເປັນເອກະລັກທີ່ແຕກຕ່າງກັບທ້ອງຖິ່ນອື່ນ ຢູ່ທີ່ແຂວງເຊກອງ ກໍຈະມີລາຍເປັນພິເສດ ເຈົ້າ ເນາະ ລອຍຫຼິ້ນຕາມສາຍນ້ຳເຊກອງ. ແນ່ນອນແຫຼະ ການກຳນົດສັນຍະລັກ ຫຼືວ່າໂລໂກ້ນີ້ ກໍຕ້ອງເອົາຈຸດເດັ່ນຈຸດພິເສດທີ່ມີໃນແຂວງ ລວມໄປເຖິງສັດນຳໂຊກ ຫຼືວ່າມາສຄອດ. ເຈົ້າ. ມື້ນີ້ເພິ່ນກໍຈະເອົາມາສະແດງ ເຈົ້າພາບເພິ່ນມີການສະແດງຊຸດໜຶ່ງນຳມາໃຫ້ໄດ້ເບິ່ງໄດ້ຊົມ ເປັນການເອີ້ນແຂກນັກທ່ອງທ່ຽວ ບັນດານັກກິລາຈາກທຸກພາກສ່ວນ ໃຫ້ໄປຢ້ຽມຢາມຖາມຂ່າວ ໄປຮ່ວມງານນຳກັນໃນປີ 2027. ເຈົ້າ ກໍຄືໃນການແຂ່ງຂັນໃນງານມະຫະກຳກິລານັກຮຽນຄັ້ງທີ 7 ຢູ່ທີ່ແຂວງສາລະວັນນີ້ ເຮົາກໍເຫັນໄດ້ຄວາມສາມັກຄີໄມຕີຈິດມິດຕະພາບຂອງບັນດາຄະນະນຳ ນັກກິລາ ຄູຝຶກ. ອັນດັບໜຶ່ງຂອງຕາຕະລາງຫຼຽນລາງວັນກໍຍັງເປັນນະຄອນຫຼວງວຽງຈັນ ມີ 26 ຫຼຽນຄຳ 11 ຫຼຽນເງິນ 29 ຫຼຽນທອງ ຫຼຽນລວມແມ່ນ 76 ຫຼຽນ. ອັນດັບສອງແມ່ນແຂວງຈຳປາສັກ 20 ຫຼຽນຄຳ ແລ້ວກໍ 20 ຫຼຽນເງິນ 20 ຫຼຽນທອງ ລວມຢູ່ 60 ຫຼຽນ. ສ່ວນວ່າສາລະວັນເຈົ້າພາບເກີນຄາດໝາຍໃນການແຂ່ງຂັນໃນເທື່ອນີ້ ຄືຄັ້ງຜ່ານມາສາລະວັນເຈົ້າພາບນີ້ ເພິ່ນຈະຢູ່ອັນດັບ 13 ຂອງຕາຕະລາງຫຼຽນລາງວັນ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ແລ້ວກໍສາມຫຼຽນທອງ, ແຕ່ວ່າໃນຖານະເປັນເຈົ້າພາບໃນເທື່ອນີ້ກໍມາຢູ່ທີ່ອັນດັບສາມຂອງຕາຕະລາງຫຼຽນລາງວັນ ມີຢູ່ 12 ຫຼຽນຄຳ 20 ຫຼຽນເງິນ ແລະ 16 ຫຼຽນທອງ. ສ່ວນວ່າແຂວງວຽງຈັນມີຢູ່ 12 ຫຼຽນຄຳ ຫົກຫຼຽນເງິນ ແລ້ວກໍສີ່ຫຼຽນທອງ. ແຂວງສະຫວັນນະເຂດຢູ່ອັນດັບທີຫ້າ 11 ຫຼຽນຄຳ 14 ຫຼຽນເງິນ 21 ຫຼຽນທອງ. ອັນດັບຫົກ ແຂວງຫຼວງພະບາງ ມີຢູ່ແປດຫຼຽນຄຳ ຫົກຫຼຽນເງິນ ແລ້ວກໍແປດຫຼຽນທອງ. ອັນດັບທີເຈັດແມ່ນແຂວງຄຳມ່ວນ ມີຢູ່ແປດຫຼຽນຄຳ ສີ່ຫຼຽນເງິນ 16 ຫຼຽນທອງ. ອັນດັບທີແປດ ໄຊຍະບູລີ ເຈັດຫຼຽນຄຳ ແລ້ວກໍເກົ້າຫຼຽນທອງ. ສ່ວນວ່າອັນດັບທີເກົ້າ ບໍລິຄຳໄຊ ເຈົ້າພາບຄັ້ງຜ່ານມາມີຢູ່ສີ່ຫຼຽນຄຳ ແລ້ວກໍເກົ້າຫຼຽນເງິນ 10 ຫຼຽນທອງ. ອັນດັບທີ 10 ແຂວງຊຽງຂວາງ ເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງຜ່ານມາ ໃນງານກິລານັກຮຽນໃນເທື່ອນີ້ກໍໄດ້ຢູ່ທີ່ສີ່ຫຼຽນຄຳ ເຈັດຫຼຽນເງິນ 10 ຫຼຽນທອງ. ອັດຕະປືແຊ້ມບ້ານເປຊາຍ ໃນຄັ້ງນີ້ມີຢູ່ສີ່ຫຼຽນຄຳ ຫ້າຫຼຽນເງິນ ແລ້ວກໍເຈັດຫຼຽນທອງ. ອັນດັບ 12 ແຂວງຫົວພັນ ດິນແດນເມືອງໜາວເນາະ ກໍມີຢູ່ສາມຫຼຽນຄຳ ຫົກຫຼຽນເງິນ ແລ້ວກໍຫົກຫຼຽນທອງ. ແຂວງບໍ່ແກ້ວ ອັນດັບ 13 ຢູ່ສາມຫຼຽນຄຳ ສາມຫຼຽນເງິນ ສາມຫຼຽນທອງ. ອັນດັບທີ 14 ແຂວງອຸດົມໄຊ ມີຢູ່ສາມຫຼຽນຄຳ ສີ່ຫຼຽນທອງ ແລ້ວກໍອັນດັບທີ 15 ແຂວງຫຼວງນ້ຳທາ ມີຢູ່ສອງຫຼຽນຄຳ ໜຶ່ງຫຼຽນເງິນ ແລ້ວກໍເຈັດຫຼຽນທອງ. ສ່ວນວ່າອັນດັບ 16 ເຈົ້າພາບຄັ້ງຕໍ່ໄປ ປີ 2027 ກໍຄືເຊກອງ ໃນຄັ້ງນີ້ກໍແມ່ນໄດ້ມາໜຶ່ງຫຼຽນຄຳ ຫົກຫຼຽນເງິນ ແລ້ວກໍໜຶ່ງຫຼຽນທອງ. ເຊິ່ງຄັ້ງຜ່ານມາ ຄັ້ງທີຫົກ ເຊກອງຢູ່ອັນດັບສຸດທ້າຍຂອງຕາຕະລາງຄະແນນ ມີຢູ່ໜຶ່ງຫຼຽນທອງ ແລະ ໄຊສົມບູນ ອັນດັບ 17 ມີຢູ່ໜຶ່ງຫຼຽນທອງ ແລະ ແຂວງທີ່ບໍ່ໄດ້ຫຼຽນໃນການແຂ່ງຂັນໃນຄັ້ງນີ້ກໍແມ່ນຜົ້ງສາລີ. ກໍຂໍສະແດງຄວາມຍິນດີກັບບັນດາແຂວງທີ່ສາມາດໄດ້ຫຼຽນລາງວັນ ໂດຍສະເພາະຫຼຽນຄຳ. ບາງແຂວງກໍຊິໄດ້ຕາມລະດັບຄາດໝາຍ, ບາງແຂວງອາດຈະຫຼຸດຄາດໝາຍ, ກໍບໍ່ເປັນຫຍັງເນາະ, ຄັ້ງໜ້າກໍໄປພັດທະນາກັນໃໝ່ ເພື່ອມາຊິງໄຊກັນຕື່ມໃນປີ 2027 ທີ່ແຂວງເຊກອງ. ເຈົ້າ ຖືວ່າຫຼາຍພາກສ່ວນກໍເຫັນໄດ້ເຖິງຄວາມຕັດສິນໃຈສູງ ທັງແຕ່ລະແຂວງ ທັງຄະນະນຳນັກກິລາ ຄູຝຶກເນາະ ທີ່ວ່າໄດ້ຝຶກແອບຝຶກຊ້ອມ ແລ້ວກໍເຂົ້າຮ່ວມການແຂ່ງຂັນ ແຕ່ລະຄະນະ ແຕ່ລະປະເພດກິລາ ກ່ອນແຂ່ງຂັນເພິ່ນກໍຕັ້ງເປົ້າໄວ້ວ່າຈະສູ້ຊົນຍາດຫຼຽນໃດຫຼຽນໜຶ່ງໃຫ້ໄດ້. ກໍຄືຫຼັກໆທີ່ວ່າຕັ້ງເປົ້າໄວ້ກໍແມ່ນຫຼຽນຄຳ, ແຕ່ວ່າເມື່ອວ່າມາຮ່ວມການແຂ່ງຂັນຕົວຈິງແລ້ວ ບໍ່ສາມາດບັນລຸໄດ້, ກໍຖືວ່າເປັນບົດຮຽນ ຫຼືວ່າເປັນປະສົບການອີກອັນໜຶ່ງທີ່ວ່າຕ້ອງກັບໄປຖອດຖອນເປັນບົດຮຽນ ເພື່ອວ່າການແຂ່ງຂັນໃນຕໍ່ໜ້າ ສະເພາະໃນປີ 2025 ບັນດານ້ອງໆນັກກິລາໃນຈຳນວນນີ້ແຫຼະ ເພາະວ່າຢູ່ໃນ ບາງນ້ອງກໍແມ່ນຢູ່ໃນ ມ.7 ທີ່ຈົບອອກໄປ ກໍຖືວ່າເປັນການກຽມຄວາມພ້ອມໃຫ້ແກ່ແຂວງຂອງຕົນເອງ ເພື່ອວ່າເຂົ້າຮ່ວມງານແຂ່ງຂັນມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນ. ລຳດັບຕໍ່ໄປຈະມີການສະແດງສິລະປະວັນນະຄະດີ ຈາກເຈົ້າພາບສາລະວັນ ແລະກໍຈາກເຈົ້າພາບຄັ້ງຕໍ່ໄປ. ທຳອິດນີ້ເປັນການສະແດງສຽງແຄນແດນສາລະວັນ ແລ້ວກໍຈະມີການສະແດງໄວໜຸ່ມຍຸກສະໄໝໃສ່ໃຈສຸຂະພາບ. ຕໍ່ມາເປັນການສະແດງຈາກເຈົ້າພາບຄັ້ງຕໍ່ໄປ ເຊກອງຍິນດີຕ້ອນຮັບ ແລະຈະສົ່ງທ້າຍດ້ວຍການສະແດງມ່ວນຊື່ນສະຫຼອງໄຊກິລາສາລະວັນ. ຕອນນີ້ກໍຂໍເຊີນຊວນບັນດາທ່ານ ຊົມງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 8 ປີ 2027 ທີ່ແຂວງເຊກອງ ໄດ້ຮັບກຽດເປັນເຈົ້າພາບ ສະແດງໂດຍນ້ອງນັກຮຽນໝູ່ຍິງຊາຍຈຳນວນ 100 ຄົນ. ລາຍການທີສີ່ ບົດຟ້ອນມ່ວນຊື່ນສະຫຼອງໄຊ. ທຸກຊົນເຜົ່າ, ທຸກອາຊີບ ມີຄວາມສາມັກຄີເປັນຈິດໜຶ່ງໃຈດຽວ ໃນການສ້າງສາພັດທະນາປະເທດຊາດ ແລະ ມີຄວາມຍິນດີຊື່ນຊົມຕໍ່ຜົນສຳເລັດຂອງການແຂ່ງຂັນກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງນີ້ຢ່າງສຸດໃຈ. ກະລັກເຜົ່າ, ເສົາຫຼັກເມືອງ, ດິນແດນເຮືອງ, ກາເຟໝາກແໜ່ງ, ແຫຼ່ງພະລັງນ້ຳຕົກ, ດິນດຳດົກແຮ່ທາດ, ມີຄ້ອງປະຫາດຕີວົງ, ສົ່ງສຽງແຄນ, ແດນວິລະຊົນ. ຍິນດີຕ້ອນຮັບສູ່ແຂວງເຊກອງ. ຢາມ ຄວາມງາມແຄວ້ນຖິ່ນເຊກອງ ປະຊາພີ່ນ້ອງ ປອງດອງຮັກຫໍ່ສາມັກຄີ ມູນເຊື້ອຂະຫຍັນ ກ້າຫານໂອບເອື້ອອາລີ ນ້ຳໃຈຊົນເຜົ່າເຮົານີ້ ແສນດີຫາໃສປຽບປານ ສົມວັດທະນະທຳ ງາມລ້ຳບ້ານກັນດອນໃໝ່ ບ້ານກົກທຸງໃຕ້ ຕາດຫົວຄົນດັ່ງຟ້າບັນດານ ທ່ຽວຟາມຣີສອດ ບຸນຊ່ວງເຮືອຮອດປີໃໝ່ສົງການ ແຂກຕ່າງດ້າວ ທ້າວຕ່າງບ້ານ ຮີດຄອງດົນນານ ສືບທອດກັນມາ ເຊກອງ ວັນນີ້ຮຸ່ງເຮືອງສົດໃສ ໃຕ້ຟ້າວັນໃໝ່ ກ້າວໄປສ້າງສາພັດທະນາ ມີສວນກະສິກຳ ຫັດຖະກຳ ສົ່ງເປັນສິນຄ້າ ປູກຜັກ ປູກໂສມນານາ ກາເຟສະປາ ສາວໂສມລືນາມ ຊີມເຫຼົ້າໝາກໄມ້ ບໍ່ໄກຢູ່ເມືອງທ່າແຕງ ຄ້ອຍຄ່ຳລົງແລງ ກັບຂວັນແພງທ່ຽວຊົມຄວາມງາມ ໄປເມືອງກະລຶມ ພາເຂົ້າໂດຍສານ ກິນອາຫານລາວ ມາເມືອງລະມາມ ປີ້ງໄກ່ສິງຄຳ ກັບບ້ອງໂສມດາກຈຶງ. ເຊກອງ ວັນນີ້ຮຸ່ງເຮືອງສົດໃສ ໃຕ້ຟ້າວັນໃໝ່ ກ້າວໄປສ້າງສາພັດທະນາ ມີສວນກະສິກຳ ຫັດຖະກຳ ສົ່ງເປັນສິນຄ້າ ປູກຜັກ ປູກໂສມນານາ ກາເຟສະປາ ສາວໂສມລືນາມ ຊີມເຫຼົ້າໝາກໄມ້ ບໍ່ໄກຢູ່ເມືອງທ່າແຕງ ຄ້ອຍຄ່ຳລົງແລງ ກັບຂວັນແພງທ່ຽວຊົມຄວາມງາມ ໄປເມືອງກະລຶມ ພາເຂົ້າໂດຍສານ ກິນອາຫານລາວ ມາເມືອງລະມາມ ປີ້ງໄກ່ສິງຄຳ ກັບບ້ອງໂສມດາກຈຶງ. ທ່ານຜູ້ຊົມທີ່ເຄົາລົບ, ມາຮອດເວລານາທີນີ້ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນເປັນເຈົ້າພາບ ກໍໃກ້ສິ້ນສຸດແລ້ວ. ໂທລະພາບແຫ່ງຊາດລາວ ຊ່ອງ 3 HD ໄດ້ທຳການຖ່າຍທອດສົດມາຕັ້ງແຕ່ມື້ໄຂງານ 13 ທັນວາ ຈົນມາຮອດ 22 ທັນວາ. ທີມງານພວກເຮົາໄດ້ມາປະຈຳການຢູ່ທີ່ນີ້ 10 ກວ່າວັນ, ເຫັນໄດ້ເຖິງນ້ຳໃຈໄມຕີຈິດມິດຕະພາບຂອງປະຊາຊົນຊາວແຂວງສາລະວັນ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ. ຂໍຂອບໃຈຄະນະຮັບຜິດຊອບຈັດງານ, ຂໍຂອບໃຈທຸກອະນຸກຳມະການ, ທຸກພາກສ່ວນທີ່ໃຫ້ການຊ່ວຍເຫຼືອດ້ານຂໍ້ມູນ, ດ້ານສະຖານທີ່, ອຳນວຍຄວາມສະດວກຮອບດ້ານໃຫ້ແກ່ທີມງານພວກເຮົາ. ກໍຫວັງວ່າຊິໄດ້ຮັບການຕ້ອນຮັບຢ່າງອົບອຸ່ນໃນໂອກາດໜ້າທີ່ຈະມາຢ້ຽມຢາມແຂວງສາລະວັນອີກຄັ້ງ. ເຈົ້າ ແລ້ວກໍຕ້ອງຂໍຂອບໃຈນຳຜູ້ໃຫ້ການອຸປະຖຳທຸກພາກສ່ວນ ທີ່ວ່າຮ່ວມໃນອຸປະຖຳໃນການຖ່າຍທອດສົດໃນຄັ້ງນີ້ ກໍຄືມີບໍລິສັດສະຕາໂທລະຄົມ ຫຼືວ່າຢູນິເທວ ທີ່ສະໜອງອິນເຕີເນັດຜ່ານລະບົບສາຍໃຍແກ້ວ, ບໍລິສັດ DSK ເປັນນ້ຳດື່ມມິເນໂຣ, ບໍລິສັດ SG Group ຈຳກັດ, ທະນາຄານຮ່ວມພັດທະນາຈຳກັດ JDB, ບໍລິສັດເບຍລາວຈຳກັດ, ບໍລິສັດພັນວິໄລເກັບກູ້ ແລະ ທຳລາຍລະເບີດຈຳກັດ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ບໍລິສັດລັດວິສາຫະກິດລາວເດີນອາກາດ, ທະນາຄານຮ່ວມພັດທະນາລາວ ຫຼືວ່າ LDB. ເຮົາຈະກັບມາພົບກັນໃໝ່ ງານກິລານັກຮຽນມັດທະຍົມຄັ້ງທີ 8 ຢູ່ທີ່ດິນແດນເອກະລັກເຜົ່າເສົາຫຼັກເມືອງ, ດິນແດນເມືອງກາເຟໝາກແໜ່ງ, ແຫຼ່ງພະລັງງານນ້ຳຕົກ, ດິນແດນດຳດົກແຮ່ທາດ, ມີຄ້ອງປະຫຼາດຕີວົງ, ສົ່ງສຽງແຄນແດນວີລະຊົນ. ເພາະຕອນນີ້ເວລາໃນການຖ່າຍທອດສົດຂອງພວກເຮົາກໍໃກ້ຈະຈົບລົງແລ້ວ. ຮອງສະໝຸດ ພັນທະນຸວົງ ເອກະສັນ ປະຈັກ ຜູ້ບັນຍາຍ ພ້ອມດ້ວຍທີມງານຖ່າຍທອດສົດຂອງໂທລະພາບແຫ່ງຊາດລາວ ຂໍລາທ່ານຜູ້ຊົມພຽງເທົ່ານີ້. ສະບາຍດີ. ສະບາຍດີ.